ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍການຄະນະສົງກ່າວສິ່ງລະອັນພັນລະໜ້ອຍ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດໂຍມສູ່ຜູ້ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ກິງສຸ ຍາວະຊະລາສາທຸ ກິງສຸສາທຸປະຕິດຖິຕາ ກິງສຸນະລານັງລັດຕະນັງ ກິງສຸໂຈເຣຫິທູຫະລັງ. ສີລັງ ຍາວະຊະລາສາທຸ ສັດທາສາທຸປະຕິດຖິຕາ ປັນຍານະລານັງລັດຕະນັງ ປຸນຍັງໂຈເຣຫິທູຫະລັງ. ຄາຖາເຫຼົ່ານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍສາຂາທະວັກ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຄາຖາ ກະເບື້ອງຕົ້ນກະຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກພູວຽນ ແມ່ອອກບຸດສະດີເນາະ ພ້ອມດ້ວຍມິດສະຫາຍ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ທີ່ມີຄວາມປະສົງຢາກຈະຟັງທຳສົນທະນາທຳ ແລ້ວກະປາລົບຖວາຍທຽນພັນສາ ເນື່ອງໃນວັນໃກ້ວັນເກີດເນາະ ວັນໃກ້ວັນຄ້າຍວັນເກີດ ກະຂໍອະນຸໂມທະນາບຸນນຳໃນຄວາມຕັ້ງໃຈອັນດີງາມ. ເປັນທຳມະດາວ່າບຸກຄົນຜູ້ປາດຖະໜາກຸສົນ ກໍຈະອາໄສເຫດຢ່າງໃດຢ່າງໜຶ່ງໃຫ້ຕົວເອງໄດ້ຈະເລີນກຸສົນ, ບໍ່ວ່າຈະເປັນວັນຄ້າຍວັນເກີດ, ວັນຄ້າຍວັນແຕ່ງງານ, ວັນຄ້າຍວັນສຳຄັນຕ່າງໆ, ກໍພາກັນຫາອຸບາຍເຮັດກຸສົນ. ອາດຕະມາຮູ້ຈັກແມ່ອອກຜູ້ໜຶ່ງ, ເພິ່ນນີ້ຫາແຕ່ມື້ເຮັດບຸນເພິ່ນນີ້ນະ, ຄົບຮອບວັນຕາຍພໍ່ກະເຮັດ, ຄົບຮອບວັນຕາຍແມ່ກະເຮັດ, ຄົບຮອບວັນສຳຄັນໃນຄອບຄົວແຕ່ລະຄົນເຮັດໝົດ, ຄົບຮອບວັນຫຼານເກີດກະເຮັດບຸນເພິ່ນນີ້ນະ, ຫາອຸບາຍໃຫ້ຄູບາອາຈານເຂົ້າມາສູ່ຕະກຸນໃຫ້ຈະເລີນກຸສົນ. ກໍໜ້າຊື່ນຊົມຍິນດີນຳເນາະ. ພວກເຮົາຄືກັນເນາະ, ພວກເຮົາກໍປາລົບເຫດບາງຢ່າງໃຫ້ໄດ້ຈະເລີນກຸສົນກັນ, ໄດ້ຖວາຍທານ ບໍ່ວ່າຈະເປັນທຽນພັນສາມື້ນີ້ເນາະ, ພ້ອມດ້ວຍນ້ຳປານະຕ່າງໆ ແກ່ຄະນະພະເຈົ້າພະສົງ. ກະຈະນຳທຳມະເລັກນ້ອຍມາເວົ້າມາກ່າວສູ່ກັນຟັງ. ສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະບິນດິກະເສດຖີ ຢູ່ທີ່ເມືອງສາວັດຖີນະ. ເຄີຍໄປບໍ່ເມືອງສາວັດຖີນີ້? ເຄີຍໄປອິນເດຍຫຼືຍັງ? ຍັງເນາະ. ເມືອງສາວັດຖີນີ້ເປັນສະຖານທີ່ທີ່ພະສຳມາສຳພຸດທະເຈົ້າຢູ່ດົນທີ່ສຸດເລີຍ 25 ປີ. ເພິ່ນເປັນພະພຸດທະເຈົ້າຢູ່ 45 ປີ, ຢູ່ສະເພາະສອງບ່ອນຄື ວັດເຊຕະວັນກັບປຸບພາລາມນີ້ 25 ປີ ເພິ່ນຈຳພັນສາຢູ່ຫັ້ນນະ, ກະເປັນເຫດໃຫ້ເພິ່ນໄດ້ສະແດງທຳໄວ້ເປັນຈຳນວນຫຼວງຫຼາຍ, ສະແດງທຳແກ່ມະນຸດທັງຫຼາຍແດ່, ສະແດງທຳແກ່ພວກເທວະດາແດ່ເນາະ. ມະນຸດທັງຫຼາຍກໍເຂົ້າໄປຟັງທຳຕາມການອັນສົມຄວນ, ເທວະດາທັງຫຼາຍກໍເຂົ້າໄປສອບຖາມບັນຫາຕາມການສົມຄວນຄືກັນ. ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າປະທັບຢູ່ທີ່ເມືອງສາວັດຖີນັ້ນແຫຼະ ໃນວັດເຊຕະວັນ. ເທວະດານີ້ເຂົາຈະມັກເຂົ້າໄປເຝົ້າພະພຸດທະເຈົ້າເວລາມັດຊິມະຍາມ. ຄຳວ່າມັດຊິມະຍາມຄືຍາມທ່າມກາງ. ເພິ່ນແບ່ງກາງຄືນອອກເປັນສາມຍາມ. ຍາມທີໜຶ່ງເອີ້ນວ່າປະຖົມມະຍາມ, ຍາມທີສອງມັດຊິມະຍາມ, ຍາມສຸດທ້າຍກໍເອີ້ນວ່າປັດຊິມະຍາມ. ຕັ້ງແຕ່ປະມານ 6 ໂມງຮອດ 10 ໂມງນີ້ ເອີ້ນວ່າປະຖົມມະຍາມເນາະ. ຫຼັງ 10 ໂມງໄປຮອດບ່າຍ 2 ເອີ້ນວ່າມັດຊິມະຍາມ. ຫຼັງບ່າຍ 2 ໄປຮອດ 6 ໂມງເຊົ້າ ເອີ້ນວ່າປັດຊິມະຍາມນະ ແບ່ງເປັນສາມຍາມ. ແຕ່ພວກເທວະດານີ້ຈະເຂົ້າໄປເຝົ້າພະພຸດທະເຈົ້ານີ້ ຊ່ວງມັດຊິມະຍາມ ຄືຫຼັງ 10 ໂມງໄປ ເພາະວ່າເປັນໂອກາດຂອງເທວະດາ. ຕອນຫົວຄ່ຳຮອດ 10 ໂມງນີ້ ພະພຸດທະເຈົ້າກໍຈະສະແດງທຳແກ່ພວກພິກຂຸ ກັບຍາດໂຍມທີ່ໄປຟັງທຳ. ສະໄໝນັ້ນເອງ ເທວະດາຕົນນີ້ກໍລົງມາ ມາຖາມບັນຫາ ຖາມບັນຫາຢູ່ສີ່ຂໍ້. ລາວບອກວ່າ ກິງສຸ ຍາວະ ຊະລາ ສາທຸ ກິງສຸ ສາທຸ ປະຕິດຖິຕາ ກິງສຸ ນະລານັງ ລະຕະນັງ ກິງສຸ ໂຈເຣຫິ ທູຫະລັງ. ແປວ່າ ແມ່ນຫຍັງນໍ ເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາການ? ແມ່ນຫຍັງຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ? ແມ່ນຫຍັງເປັນລັດຕະນະຂອງຊົນທັງຫຼາຍ? ແມ່ນຫຍັງທີ່ໂຈນບໍ່ສາມາດນຳເອົາໄປໄດ້? ອັນນີ້ເປັນຄຳຖາມຂອງລາວເນາະ ເປັນຄຳຖາມທີ່ລາວຖາມໄວ້. ແມ່ນຫຍັງນໍ ລາວວ່າ ເຮັດໃຫ້ສຳເລັດປະໂຫຍດຈົນເຖົ້າແກ່ຊະລາການເນາະ. ກິງສຸ ຍາວະ ຊະລາ ສາທຸ ກິງສຸ ສາທຸ ປະຕິດຖິຕາ ອີ່ຫຍັງຕັ້ງໝັ້ນດີແລ້ວ ເຮັດປະໂຫຍດໃຫ້ສຳເລັດ? ກິງສຸ ນະລານັງ ລະຕະນັງ ແມ່ນຫຍັງເປັນລັດຕະນະຂອງຊົນທັງຫຼາຍ ແລະ ກິງສຸ ໂຈເຣຫິ ທູຫະລັງ ແມ່ນຫຍັງທີ່ໂຈນລັກຂະໂມຍໄປບໍ່ໄດ້? ພະສຳມາສຳພຸດທະເຈົ້າກໍຕັດຕອບດ້ວຍຄາຖາຄືກັນ ສີລັງ ຍາວະ ຊະລາ ສາທຸ ສັດທາ ສາທຸ ປະຕິດຖິຕາ ປັນຍາ ນະລານັງ ລະຕະນັງ ປຸນຍັງ ໂຈເຣຫິ ທູຫະລັງ. ແປວ່າ ສີນເດີ ສີນນີ້ແຫຼະ ເປັນເຫດເຮັດປະໂຫຍດໃຫ້ສຳເລັດຈົນເຖົ້າແກ່ຊະລາການ. ສັດທາທີ່ຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ປັນຍາເປັນລັດຕະນະຂອງຊົນທັງຫຼາຍ ແລະ ບຸນອັນໂຈນນຳໄປບໍ່ໄດ້. ເປັນການຕອບບັນຫາສີ່ຂໍ້. ເປັນຫຍັງພະສຳມາສຳພຸດທະເຈົ້າຄືບອກວ່າ ສີນເປັນເຄື່ອງປະດັບ ເປັນເຫດໃຫ້ສຳເລັດປະໂຫຍດຈົນເຖົ້າແກ່ຊະລາການນະ? ເພິ່ນເລີຍອຸປະມາໃຫ້ຟັງວ່າ ບຸກຄົນຜູ້ທີ່ຖືກສີນໄປປະດັບນີ້ນະ ຈະມີກາຍງົດງາມ ວາຈາງົດງາມ, ຈະບໍ່ຂ້າໃຜ, ບໍ່ລັກຂະໂມຍຂອງໃຜ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ ເປັນຕົ້ນ. ບໍ່ເຮັດໃຫ້ຄວາມບໍ່ສຳລວມກາຍ ບໍ່ສຳລວມວາຈາໃຫ້ເກີດຂຶ້ນເນາະ. ໃນບັນດາເຄື່ອງປະດັບທັງຫຼາຍ, ເຄື່ອງປະດັບຂອງຄົນໜຸ່ມນ້ອຍກະເໝາະກັບຄົນໜຸ່ມນ້ອຍ ແມ່ນບໍ່? ເຄື່ອງປະດັບຂອງຄົນໄວກາງຄົນກະເໝາະກັບຄົນໄວກາງຄົນ. ເຄື່ອງປະດັບຂອງຄົນເຖົ້າຄົນແກ່ກະເໝາະກັບຄົນເຖົ້າຄົນແກ່. ຖ້າຫາກວ່າພວກເຮົາເອົາເຄື່ອງປະດັບຂອງເດັກນ້ອຍໄປໃຫ້ຜູ້ເຖົ້າຜູ້ແກ່ນຸ່ງ ເປັນຕາເບິ່ງບໍ່? ບໍ່ເປັນຕາເບິ່ງເນາະ, ບໍ່ງົດງາມເລີຍແມ່ນບໍ່? ຜູ້ເຖົ້າໆຊະ ມານຸ່ງສົ້ງ ມານຸ່ງກະໂປງເຂີນໆ ນຸ່ງເສື້ອກິ້ນໆ ໂຊສະບື ຄືບໍ່? ບໍ່ງົດງາມເນາະ, ບໍ່ງົດງາມເລີຍ. ຕົງກັນຂ້າມເດ້, ຖ້າຫາກວ່າເອົາເຄື່ອງຜູ້ເຖົ້າມາໃຫ້ເດັກນ້ອຍນຸ່ງ ກໍບໍ່ງາມອີກແຫຼະເນາະ, ກໍບໍ່ເໝາະ. ແຕ່ວ່າສີນນີ້ນະ ໄປປະດັບໃນຈິດໃນໃຈຂອງໃຜນີ້ ງົດງາມໝົດເລີຍ. ເດັກນ້ອຍກໍງົດງາມນະ, ຜູ້ໃຫຍ່ກໍງົດງາມ, ໄວລຸ້ນຊາຍຊະກັນກໍງົດງາມ, ຜູ້ເຖົ້າຜູ້ແກ່ມີສິນກໍງົດງາມ. ໜ້າຄົບຫາພ້ອມຄົນມີສິນນີ້ແມ່ນບໍ່? ເອົາ ຄົນບໍ່ເຄີຍຂ້າໃຜ, ບໍ່ຄິດຈະຂ້າໃຜ, ບໍ່ຄິດຈະລັກຂະໂມຍສໍ້ໂກງໃຜ, ບໍ່ຄິດຈະປະພຶດຜິດໃນກາມ, ບໍ່ຄິດຈະຕົວະຈະຕົ້ມຜູ້ໃດ. ໜ້າຄົບບໍ່ຄົນແບບນີ້? ຄັນຄົບແລ້ວສະບາຍໃຈເນາະ, ໂອ້ຍ ບໍ່ຕ້ອງຢ້ານດອກວ່າເຂົາຈະມາຂ້າມາແກງເຮົາ ເພາະເຂົາມີສິນດີ. ບໍ່ຕ້ອງຢ້ານວ່າເຂົາຈະມາລັກຂະໂມຍ ມາສໍ້ມາໂກງເຮົາ ເພາະເຂົາມີສິນດີ ແມ່ນບໍ່? ບໍ່ຕ້ອງຢ້ານວ່າເຂົາຈະມາປະພຶດຜິດໃນບຸດພັນລະຍາຂອງພວກເຮົາ. ບໍ່ຕ້ອງຢ້ານວ່າເຂົາຈະມາຕົວະມາຕົ້ມ ມາສໍ້ມາສຽດພວກເຮົາ. ນີ້ ຢູ່ໃກ້ແລ້ວສະບາຍໃຈແມ່ນບໍ່? ຢູ່ໃກ້ຄົນມີສິນ ໜ້າຄົບຫາ. ຄົນຢາກເຮັດການຄ້າການຂາຍນີ້ ຢາກເຮັດກັບໃຜ? ກໍຢາກເຮັດກັບຄົນທີ່ມີສິນມີທຳແມ່ນບໍ່? ຄັນຄົນບໍ່ມີສິນບໍ່ມີທຳ ມັນໄວ້ໃຈບໍ່ໄດ້ເດ້. ມັນໄວ້ໃຈບໍ່ໄດ້. ເພາະສະນັ້ນ ຄົນມີສິນນີ້ຈຶ່ງງົດງາມ ເໝືອນມີເຄື່ອງປະດັບ. ເດັກນ້ອຍກໍງົດງາມ, ຜູ້ໃຫຍ່ກໍງົດງາມ, ຜູ້ເຖົ້າຜູ້ໂອກໍງົດງາມ. ແລະ ສິນມັນມີອານິສົງເນາະ, ມັນມີອານິສົງ. ສິນຂອງບຸກຄົນ ຜູ້ຮັກສາດີແລ້ວນີ້ນະ. ພວກເຮົາເຄີຍສະມາທານສິນບໍ່? ໄປຕັກບາດຢູ່ວັດ. ເວລາໄປຕັກບາດຢູ່ວັດ ມັກກະທາຍົກເນາະ ເຂົາເອີ້ນເນາະ, ບ້ານເຮົາລະເອີ້ນຫຍັງ? ສາລະວັດ. ມັກພາເວົ້າ ມະຍັງບັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ເຄີຍເວົ້ານຳເຂົາເຈົ້າບໍ່? ມັນແປວ່າຫຍັງລະ? ບໍ່ຮູ້ເລີຍ. ມະຍັງບັນເຕ ວິສຸງ ວິສຸງ ຫັ້ນນະ ເພິ່ນເວົ້າກັນໄປເນາະ. ທ່ານຜູ້ຈະເລີນ ພວກຂ້ານ້ອຍຂໍເຊິ່ງສິນ ພ້ອມດ້ວຍໄຕສະລະນະຄົມ ປັນຈະສີລານິ ຕິສະລະເນນະ ສະຫະ ປັນຈະສີລານິ ຂໍສິນຫ້າຂໍ້ພ້ອມດ້ວຍໄຕສະລະນະຄົມ ລັກຂະນັດຖາຍະ ເພື່ອປະໂຫຍດແກ່ການຮັກສາ ວິສຸງ ວິສຸງ ເປັນສ່ວນໆ ນະ. ອັນນີ້ເປັນຄຳຂໍຂອງເຮົານະ, ແຕ່ຄວາມຈິງນີ້ ສິນມັນຂໍກັນບໍ່ໄດ້ເດ້. ບໍ່ສາມາດຂໍກັນໄດ້ ສິນນີ້. ສິນຄືຫຍັງແທ້? ໂຕສິນນີ້ນະ ຄືຄວາມງົດເວັ້ນ, ງົດເວັ້ນຈາກການຂ້າ, ງົດເວັ້ນຈາກການລັກ, ງົດເວັ້ນຈາກການປະພຶດຜິດໃນກາມ, ງົດເວັ້ນຈາກການເວົ້າຕົວະ, ງົດເວັ້ນຈາກການດື່ມນ້ຳເມົາ. ຍາຄູເຮັດແທນເຮົາໄດ້ບໍ່? ຄູບາອາຈານເຮັດແທນເຮົາ ຫຼືເຮົາຕ້ອງເຮັດເອງ? ເຮົາຕ້ອງເຮັດເອງແມ່ນບໍ່? ເພິ່ນຈະງົດເວັ້ນແທນເຮົາບໍ່ໄດ້, ຂໍກັນບໍ່ໄດ້ດອກ, ແຕ່ວ່າເຮົາເປັນປະເພນີ. ເຮົາເຮັດເປັນປະເພນີມາ, ເຮົາກໍເລີຍເຂົ້າໃຈວ່າຂໍສິນນຳຄູບາອາຈານ. ແທ້ທີ່ຈິງແລ້ວ ສິນນີ້ມັນຂໍບໍ່ໄດ້, ມີແຕ່ວ່າໃຫ້ເພິ່ນເວົ້ານຳໃຫ້ເຮົາ. ສຳລັບບາງຄົນຍັງເວົ້າບໍ່ເປັນ, ຍັງບໍ່ເຂົ້າໃຈ, ກໍອາໄສຄູບາອາຈານໃຫ້ເພິ່ນເວົ້າ, ເພິ່ນພາເວົ້າຊື່ໆເນາະ. ເພິ່ນກໍເລີຍສະຫຼຸບສິນ, ຕອນຄູບາອາຈານເພິ່ນສະຫຼຸບສິນພາເຮົາເວົ້າເນາະ, ພຸດທັງສະລະນັງຄັດສາມິ, ທຳມັງສະລະນັງຄັດສາມິ, ສັງຂັງສະລະນັງຄັດສາມິ ເປັນຕົ້ນ. ແລ້ວສະຫຼຸບ ສີເລນະສຸຄະຕິງຍັນຕິ, ສີເລນະໂພຄະສຳປະທາ, ສີເລນະນິບພຸຕິງຍັນຕິ, ຕັດສະມາສີລັງວິໂສທະເຍ. ສິນນີ້ນະ ເພິ່ນວ່າ ສຸຄະຕິງຍັນຕິ ຍ່ອມພາໃຫ້ເຂົ້າເຖິງສຸຄະຕິເພາະສິນນະ. ຍ່ອມເຂົ້າເຖິງສຸຄະຕິ ຈະໄປເກີດເປັນມະນຸດ ໄປເກີດເປັນເທວະດາກໍເພາະສິນເດ້. ສີເລນະໂພຄະສຳປະທາ ຄົນຈະປະສົບກອງໂພຄະຊັບກໍເພາະສິນເນາະ. ສີເລນະນິບພຸຕິງຍັນຕິ ບຸກຄົນທັງຫຼາຍເນີ້ຍຈະເຂົ້າເຖິງນິບພານກໍເພາະມີສິນ. ຕັດສະມາສີລັງວິໂສທະເຍ ເພາະເຫດນັ້ນພວກທ່ານຄວນທີ່ຈະຮັກສາສິນເດີ ຊຳລະສິນໃຫ້ບໍລິສຸດ. ອັນນີ້ເປັນຄຳທີ່ເພິ່ນບອກ. ແຕ່ຕອນທີ່ພວກເຮົາເວົ້າ ບໍ່ຮູ້ວ່າພວກເຮົາຕັ້ງໃຈບໍ່? ເວົ້າຊື່ໆ ຕັ້ງໃຈບໍ່ມີ ບໍ່ຕັ້ງໃຈບໍ່ມີສິນເດ້. ຄັນຕັ້ງໃຈບໍ່ເວົ້າກໍມີສິນເນາະ. ຄັນຊັ້ນເຮົາຕ້ອງຕັ້ງໃຈ ໄດ້ຈັກມື້ກໍເອົາ ໄດ້ມື້ດຽວກໍຕ້ອງເຮັດ. ຕັ້ງໃຈໄວ້ເລີຍ ນັບຕັ້ງແຕ່ມື້ນີ້ ເວລານີ້ເປັນຕົ້ນໄປ ຂ້າພະເຈົ້າຈະບໍ່ຂ້າ ບໍ່ລັກຂະໂມຍ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ. ເອົາ ມັນພາດໄປ ກໍຕັ້ງເຈດຕະນາໃໝ່, ມັນພາດໄປກໍຕ້ອງຕັ້ງເຈດຕະນາໃໝ່. ຄັນບໍ່ຕັ້ງເຈດຕະນາໃໝ່ ບໍ່ຊື່ວ່າມີສິນ. ຄັນຕາຍຕອນບໍ່ມີສິນ ໂອກາດໄປນະລົກນີ້ຫຼາຍ. ຄັນຕາຍຕອນມີສິນ ໂອກາດໄປສະຫວັນກໍຫຼາຍຄືກັນເນາະ. ຮູ້ບໍ່ລະວ່າພວກເຮົາຈະຕາຍຕອນໃດເນີ້ຍ? ບໍ່ຮູ້ເນາະ. ໂອ້ຍ ຊຸມື້ນີ້ແຮ່ງຄືວ່າໂຈນຫຼາຍຂຶ້ນ ຫຼາຍຂຶ້ນເນາະ. ຂ້າແກ່ງກັນ. ມື້ວານນີ້ ອັນໝໍໄປໃສ່ນ້ຳເກືອ, ມື້ເຊົ້ານີ້ເພິ່ນກໍມາໃສ່ອີກ ມື້ສວຍນີ້ ເພິ່ນໄປໃສ່ໃຫ້ ເພິ່ນກໍ ໂອ້ຍ ຄົນຍິງກັນ ເຂົາຕ້ອງຟ້າວກັບ ເພິ່ນວ່າ ຍິງກັນເຂົ້າຫົວໃຈ ແຕ່ບໍ່ຖືກຫົວໃຈ ເພິ່ນກໍວ່າໄປແລ້ວເນາະ. ມັນຊິຕາຍຍາມໃດກໍບໍ່ຮູ້ເດ້ນີ້ ແມ່ນບໍ່? ຢາກຂ້າເຮົາຍາມໃດເຂົາກໍຂ້າໂລດ, ເຮົາບໍ່ຮູ້ວ່າບາງເທື່ອເຮົາບໍ່ໄດ້ຜິດອີ່ຫຍັງຊ້ຳນາ ດຽວນີ້ ຍິງຄົນຜິດ ຂ້າຄົນຜິດກໍມີ ແມ່ນບໍ່? ແລະ ຂ້າເດັກນ້ອຍແມ່ນບໍ່? ມື້ວານນີ້ຢູ່ໄທ ເດັກນ້ອຍອາຍຸ 14 ປີບໍ ເຂົາວ່ານະ ໄປກາດຍິງໝົດໂຮງຮຽນ, ຄູຕາຍໄປສີ່ຫ້າຄົນ. ໂອ້ ມັນບໍ່ແມ່ນເລື່ອງທຳມະດາເດ້ນີ້. ເຂົາບໍ່ຮູ້ດອກວ່າເຂົາຊິຕາຍເນາະ. ຄັນເຂົາມີສິນແດ່ກໍດີ, ແຕ່ບໍ່ມີສິນກໍຫຍຸ້ງເລີຍ. ສະນັ້ນສິນພວກເຮົາເລີຍຕ້ອງຮັກສາ, ໄດ້ຫຼາຍມື້ກໍຕາມ ໜ້ອຍມື້ກໍຕາມ ຕ້ອງຮັກສາເດ້. ເນາະ ຄັນຮັກສານີ້ບໍ່ແມ່ນການໄປຂໍຢູ່ວັດອີກ, ເຮົາຕ້ອງຕັ້ງເຈດຕະນາຂຶ້ນມາເອງເນາະ. ເພິ່ນເລີຍບອກວ່າ ສີເລນະສຸຄະຕິງຍັນຕິ, ສິນຈະເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນ ແລະ ສີເລນະໂພຄະສຳປະທາ ຈະເປັນເຫດໃຫ້ໄດ້ປະສົບກອງໂພຄະຊັບ. ຄົນທີ່ບໍ່ມີສິນນີ້ນະ ຈະເປັນຜູ້ປະໝາດ. ຄັນບໍ່ປະໝາດນີ້ນະ ມັກຂ້າສັດ, ມັກລັກຊັບ, ມັກປະພຶດຜິດໃນກາມ, ມັກເວົ້າຕົວະເປັນຕົ້ນນີ້. ໝູ່ກໍບໍ່ຢາກມາເຮັດການຄ້າການຂາຍນຳເນາະ. ໃຫ້ຢືມເງິນໄປລົງທຶນຄ້າຂາຍ ໝູ່ກໍບໍ່ຢາກໃຫ້ເດ້ ຄັນວ່າຕົວເອງເປັນຄົນມັກສໍ້ມັກໂກງ ແມ່ນບໍ່? ມັນກໍຍາກເດ້ ໂຕນີ້ເດ້. ຄ້າຂາຍໝູ່ກໍບໍ່ຢາກເຮັດນຳ ການກູ້ຢືມໝູ່ກໍບໍ່ຢາກໃຫ້ ມັນກໍຈະເປັນປັດໄຈໃຫ້ບໍ່ໄດ້ປະສົບກອງໂພຄະຊັບ. ເວລາເມົາເຫຼົ້າແລ້ວເປັນຈັ່ງໃດ? ໃຫ້ຕິບດີບໍ່? ຮະ? ຕິບນີ້ ໂອ້ຍ ປ້ອນດີໆ ແມ່ນບໍ່? ມີເທົ່າໃດກໍໝົດ ເສຍຊັບບໍ່? ຄັນຕອນມີສະຕິດີຊິເຮັດບໍ່ແບບນັ້ນນະ? ບໍ່ເຮັດດອກ ແມ່ນບໍ່? ນີ້ແຫຼະ ເພິ່ນເລີຍບອກວ່າ ຄັນມີສິນນີ້ຈະປະສົບກອງໂພຄະຊັບ ເພາະຄວາມບໍ່ປະໝາດເປັນເຫດ ເພາະວ່າຕົວເອງບໍ່ປະໝາດ. ຄັນບໍ່ປະໝາດ ມັນກໍໃຊ້ຊີວິດແບບບໍ່ປະໝາດ ສິ່ງທີ່ຄວນໄດ້ມັນກໍຈະໄດ້. ແຕ່ຄົນມີສິນນີ້ ເທວະດາທັງຫຼາຍກໍຮັກເດ້ ເທວະດາທັງຫຼາຍກໍຮັກ ເທວະດາທັງຫຼາຍກໍຊື່ນຊົມ. ບໍ່ແມ່ນເທວະດາທຳມະດາເດ້ ທ້າວສັກກະເທວະລາດ ພະຍາອິນເນາະ. ມີມື້ໜຶ່ງ ທ້າວສັກກະເທວະລາດ ລາວຕຽມຈະໄປປະພາດອຸທະຍານ ກໍເລີຍສັ່ງໃຫ້ມາຕາລີເທບພະບຸດ ມາຕາລີ ເຈົ້າໄປຕຽມລາຊະລົດທີ່ທຽມດ້ວຍມ້າ 1000 ໂຕ ຂ້ອຍຈະໄປປະພາດອຸທະຍານ. ມາຕາລີເປັນລູກນ້ອງລາວກໍໄປຕຽມລາຊະລົດມາ. ພໍຕຽມລາຊະລົດແລ້ວກໍມາເວົ້າໃຫ້ທ້າວສັກກະຟັງວ່າ ຂ້າແຕ່ມະຫາລາດ ລາຊະລົດຕຽມຮຽບຮ້ອຍແລ້ວ ຂໍພະອົງຈົ່ງຮູ້ເວລາອັນສົມຄວນ. ລາວກໍລົງມາຈາກປາສາດລາວ ທ້າວສັກກະນີ້ ພໍລົງມາຈາກປາສາດແລ້ວກໍຍົກມືຂຶ້ນປະຄອງ ນົບໄປໃນທິດທັງສີ່ ນົບໄປທິດຕາເວັນອອກ ທິດຕາເວັນຕົກ ທິດໃຕ້ ທິດເໜືອ. ລູກນ້ອງກໍເລີຍຖາມ ມາຕາລີເທບພະບຸດກໍເລີຍຖາມວ່າ ອ້າວ ມະຫາລາດ ຄົນໃນພື້ນແຜ່ນດິນທັງໝົດເນີ້ຍ ບໍ່ວ່າຈະເປັນມະນຸດ ບໍ່ວ່າຈະເປັນເທວະດາ ບໍ່ວ່າຈະເປັນພວກພາມຜູ້ຈົບໄຕເພດກໍຕາມ ຕ່າງກັນນ້ອມໄຫວ້ພະອົງ ແລ້ວພະອົງໄປໄຫວ້ຜູ້ໃດ? ລາວກໍເລີຍບອກວ່າ ເຮົາໄຫວ້ບຸກຄົນຜູ້ມີສິນ ຜູ້ອອກບວດຈາກເຮືອນເປັນບັນພະຊິດໂດຍຊອບ ໄຫວ້ຄະລືຫັດຜູ້ຢູ່ຄອງເຮືອນ ຜູ້ລ້ຽງດູບຸດພັນລະຍາໂດຍຊອບທຳ ເຮົາໄຫວ້ກຸ່ມນີ້ແຫຼະ ວ່າຊັ້ນ. ລາວໄຫວ້ຄຸນຂອງຄົນມີສິນ ແມ້ແຕ່ສາມີພັນລະຍາທີ່ປະພຶດຕໍ່ກັນດີນີ້ ລາວກໍຍັງໄຫວ້ ເປັນຈາລິດຕະສິນເດ້. ສາມີປະພຶດຕໍ່ພັນລະຍາແບບໃດ ພັນລະຍາປະພຶດຕໍ່ສາມີແບບໃດ ພໍ່ແມ່ປະພຶດຕໍ່ລູກແບບໃດ ອັນນີ້ເອີ້ນວ່າຈາລິດຕະສິນ. ເທວະດາເຂົາຍັງໄຫວ້ຄຸນຂອງເຮົາເດ້ ເຂົາຮູ້ສຶກດີໃຈວ່າ ຄົນເຮົາມີຄຸນແບບນັ້ນ. ສະນັ້ນ ສິນຈຶ່ງເປັນສິ່ງທີ່ດີເນາະ ເປັນສິ່ງທີ່ດີນະ ແລະ ສິນກໍຈະເປັນປັດໄຈໃຫ້ບັນລຸເຖິງມັກຜົນນິບພານໄດ້ນຳ ເພາະວ່າຄົນບໍ່ມີສິນນີ້ຈະເລີນສະມາທິບໍ່ໄດ້ ແລະ ຄົນຈະເລີນສະມາທິບໍ່ໄດ້ກໍຈະເລີນປັນຍາໄດ້ຍາກ ເມື່ອຈະເລີນປັນຍາບໍ່ໄດ້ກໍໂອກາດຈະບັນລຸມັກຜົນນິບພານກໍແທບຈະບໍ່ມີເລີຍນະ ແທບຈະບໍ່ມີ. ສະນັ້ນ ສິນນີ້ຈຶ່ງເປັນສິ່ງທີ່ສຳຄັນ. ຜູ້ນ້ອຍຜູ້ໜຸ່ມມີສິນກໍງົດງາມໜ້າເຄົາລົບ, ຜູ້ໃຫຍ່ມີສິນກໍງົດງາມໜ້າເຄົາລົບ, ຜູ້ເຖົ້າຜູ້ແກ່ມີສິນກໍງົດງາມໜ້າເຄົາລົບ. ເພິ່ນເລີຍບອກວ່າ ສີລັງ ຍາວະ ຊະລາ ສາທຸ ສິນນີ້ເປັນຄວາມດີ ເປັນເຫດໃຫ້ສຳເລັດປະໂຫຍດຈົນເຖົ້າແກ່ຊະລາການ. ສັດທາ ສາທຸປະຕິດຖິຕາ ສັດທາທີ່ຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດ. ສັດທາເປັນຈັ່ງໃດ? ສັດທາ ພວກເຮົາບອກວ່າມີສັດທາ ມີສັດທາ ພວກຂ້ານ້ອຍມີສັດທາຢາກຖວາຍທຽນ ແມ່ນບໍ່? ພວກຂ້ານ້ອຍມີສັດທາຢາກຖວາຍອັນນີ້ອັນນັ້ນ. ສັດທາຄືຫຍັງ? ສັດທານີ້ ສັດທາຄືຄວາມເຫຼື້ອມໃສ ຄວາມເຫຼື້ອມໃສໃນຄຸນຂອງຜູ້ມີຄຸນທັງຫຼາຍນະ ມີພະພຸດທະເຈົ້າເປັນຕົ້ນ. ຄຳວ່າຄວາມເຫຼື້ອມໃສຄືຮູ້ຄຸນ ຮູ້ຄຸນຂອງເພິ່ນ ແລະ ໃຈແລ່ນໄປໃນຄຸນຂອງເພິ່ນ. ບໍ່ວ່າພະພຸດທະເຈົ້າມີຄຸນແນວໃດ, ພະສົງມີຄຸນແນວໃດ, ພໍ່ແມ່ມີຄຸນແນວໃດ, ບຸກຄົນໃດບຸກຄົນໜຶ່ງມີຄຸນຫັ້ນນະ, ເຮົາເລີຍເຫຼື້ອມໃສເຄົາລົບນີ້ ເອີ້ນວ່າເຫຼື້ອມໃສເນາະ. ຄວາມເຫຼື້ອມໃສນີ້ແຫຼະ ມັນເຮັດປະໂຫຍດທັງຫຼາຍໃຫ້ສຳເລັດ ເພິ່ນວ່າ. ເພາະເຫດໃດ? ເພາະຫາກຄວາມເຫຼື້ອມໃສບໍ່ມີ ໃຫ້ທານບໍ່ໄດ້ດອກ ແມ່ນບໍ່? ຄັນບໍ່ມີຄວາມເຫຼື້ອມໃສ ໂອ້ຍ ໃຫ້ທານບໍ່ໄດ້. ດີບໍ່ດີດ່າຮອດພະພຸ້ນນະ ຄັນບໍ່ມີສັດທາ ແມ່ນບໍ່? ອາດຕະມາເຄີຍຖືກດ່າເດ້. ໂອ້ ເຂົາດ່າເຈັບແສບເຫຼືອເກີນ ເຂົາດ່າກັນໄດ້. ໂອ້ ອາດຕະມາກໍໄປເບິ່ງ ແມ່ນໃຜນໍມາດ່ານີ້? ແຕ່ວ່າບໍ່ໄດ້ຄຽດໃຫ້ເຂົາດອກ ກໍຄິດຢາກຫົວນະ. ໂອ້ຍ ດ່າແບບນີ້ຕ້ອງແມ່ນກະເທີຍແຫຼະ ຄິດໃນໃຈ. ຄຳດ່າແບບນີ້ຕ້ອງແມ່ນກະເທີຍແຫຼະ. ເຂົາສົ່ງມາດ່າເດ້ ສົ່ງເຂົ້າເພຈວັດປ່ານາຂາມພຸ້ນນະ ສົ່ງເຂົ້າວັອດແອັບ ສົ່ງເຂົ້າເພຈອັນຂອງວັດ ສາມສີ່ບ່ອນກໍສົ່ງມາດ່າ. ອັນນີ້ບັກ ອາຈານແຊມແມ່ນບໍ່? ເພິ່ນວ່າ ບັກອາຈານແຊມ. ແຕ່ວ່າ ໂອ້ຍ ຢາກຫົວເລີຍເນາະ ທັງຢາກຫົວ ທັງອັນ ອີ່ຕົນເຂົາເຈົ້ານະ ໂອ້ ສືບໄປສືບມາ ໜ້າຈະເປັນຄົນສະຕິບໍ່ຄ່ອຍດີ ເປັນໂລກປະສາດປະມານນັ້ນນະ ດົນໆລະເປັນຫັ້ນນະ. ແຕ່ບໍ່ຮູ້ວ່າເພິ່ນມາຮູ້ຈັກເຮົາໄດ້ຈັ່ງໃດ ຈັ່ງວ່າສົ່ງເຂົ້າມາ. ບາດສົ່ງເຂົ້າມາລອບທີສອງບອກວ່າ ຂໍໂທດເດີ ບໍ່ໄດ້ກ່ຽວເດີ ບໍ່ຮູ້ ຈັກແມ່ນຜູ້ໃດໄປເຮັດເຟສ. ເພິ່ນວ່າ ເຟສຈັ່ງໃດ ອັນນີ້ມັນແບບວັອດແອັບນີ້ນະ. ກໍເລີຍຄິດໃນໃຈ ຢ່າ ບໍ່ຕໍ່ຄວາມຫັ້ນນະ ບໍ່ຕໍ່ຄວາມເຂົາເຈົ້າ. ຄັນເຂົາບໍ່ມີສັດທາ ເຂົາດ່າໂລດ. ອາດຕະມາເຄີຍໄປບິນທະບາດເທື່ອໜຶ່ງ ຖືກເຂົາເຈົ້າດ່າ ຢູ່ອິນເດຍ ແຕ່ວ່າເຂົາດ່າເປັນພາສາອິນເດຍ ກໍເລີຍບໍ່ເຈັບປານໃດ. ໄປອິນເດຍແລ້ວໄປບິນທະບາດນະ ໄປກໍໄປຢືນຕໍ່ໜ້າຮ້ານເຂົາເຈົ້າ ຮ້ານເຂົາເປັນຮ້ານນ້ອຍໆນະ ຮ້ານເອົາລົດຖີບເນາະ ແລ້ວກໍໃສ່ອັນ ຄ້າຍໆຂາຍໝາກໄມ້ອີ່ຫຍັງອັນນັ້ນເນາະ ຄືຢູ່ບ້ານເຮົາຫັ້ນນະ ເຂົາກໍເອົາໃສ່ແກ້ວແມ່ນບໍ່ ແກ້ວຄອບແລ້ວກໍໃສ່. ອາດຕະມາກໍໄປຢືນກັບໝູ່ສອງອົງ ອົງໜຶ່ງພະຫວຽດນາມ ອັນໜຶ່ງອາດຕະມາ ໄປຢືນຢູ່ ຢືນຂັ້ນທີແລກເຂົາເຈົ້າໃສ່ຂະໜົມປັງກ້ອນສ່ຳສອງນິ້ວນີ້ແຫຼະ ມັນບໍ່ສ່ຳສອງນິ້ວສ່ຳດອກ ຄົນລະກ້ອນ. ໂອ້ ກໍຄິດວ່າຂັ້ນຕໍ່ໄປເຂົາກໍຕ້ອງໃສ່ແຫຼະ. ໂອ້ ໄປຢືນຂັ້ນທີສອງ ເຂົາເຮັດທຳທ່າບໍ່ເຫັນ. ເຮົາກໍຢືນຢູ່ປະມານ 2 ນາທີນີ້ນະ 2-3 ນາທີ ເຂົາດ່າບາດນີ້. ໂອ້ຍ ຂ້ອຍບໍ່ຮູ້ເລື່ອງ. ອົງໜຶ່ງດຶງແຂນ ໄປ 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 ເພິ່ນວ່າ ໄປ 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 ເຂົາບໍ່ໃສ່ ເພິ່ນວ່າ. ນີ້ແຫຼະ ເຂົາບໍ່ມີສັດທາ ເຂົາກໍບໍ່ໃສ່ເນາະ ບໍ່ໃສ່ແລ້ວບໍ່ພໍ ເຂົາດ່າຊ້ຳ. ບາງຄົນນີ້ຍ່າງຕຳພຸ້ນນະ ຍ່າງໄປນຳທາງ ເຂົາຍ່າງຕຳເອົາເລີຍ. ມື້ນັ້ນອາດຕະມາຊິເດີນທາງໄປໄທເນາະ ເຂົາເຈົ້າກໍຈອງປີ້ຍົນຈາກເດີ່ນບິນນີ້ໄປຈາກວັດໄຕນີ້ໄປສຸວັນນະພູມໃຫ້ ກໍໄປກັບອົງນັ້ນແຫຼະ ສອງອົງ. ປາກົດວ່າຍົນມັນກໍເລດໄປເປັນ 2 ຊົ່ວໂມງ. ວ້າ ເລດດົນແທ້ດົນວ່າຫຍັງ 2 ຊົ່ວໂມງ 2 ຊົ່ວໂມງປາຍ. ອາດຕະມາກໍໄປຖ້າ ຢືນຖ້າເນາະ ຢືນຖ້າຕໍ່ຄິວ ບາດນີ້ໃກ້ຊິຮອດເວລາແລ້ວ ເຂົາເຈົ້າຍ່າງຕຳໄປເລີຍ. ໂອ້ ທັງຜູ້ຍິງທັງຜູ້ຊາຍເວີຍ. ກໍຈະໄດ້ຫຼີກໃຫ້ເຂົາ ບອກໃຫ້ເພິ່ນ ຖ້າຢູ່ນີ້ເດີ ຂ້ອຍຊິໄປຢືນຢູ່ພຸ້ນ ເຂົາຕຳເວີຍ. ເຂົາບໍ່ສົນເຮົາເລີຍ ເຂົາຕຳໄປເລີຍເນາະ. ມີພໍ່ອອກຜູ້ໜຶ່ງ ພໍ່ອອກນີ້ໜ້າຈະເຄີຍບວດເນາະ ເຄີຍຢູ່ກັບພະຫັ້ນນະ. ນິມົນອາຈານໄປນັ່ງຖ້າກ່ອນໄດ້ບໍ່ ເພິ່ນວ່າ. ໂອ້ ຄືແປກໆກ່ອນໝູ່ເວີຍອົງນີ້. ໄປກໍໄປ ໄປນັ່ງຖ້າ. ອາຈານຢາກກິນເຂົ້າບໍ່ ເພິ່ນວ່າ. 8 ໂມງກາງຄືນເລີຍ. ຂ້ານ້ອຍຊິຊື້ຖວາຍ ເພິ່ນວ່າ. ໂອ້ ໂອ້ ເພິ່ນບໍ່ໄດ້ສັນເຂົ້າຕິພໍ່ອອກ. ເພິ່ນກໍລົມກັນຢູ່ ອາດຕະມາກໍຍິ້ມຢູ່ ອາດຕະມາກໍໄດ້. ຫຼືວ່າເອົາຂະໜົມປັງບໍ ເພິ່ນຍັງວ່າຢູ່ເດ້. ໂອ້ ສະແດງວ່າເພິ່ນເຄີຍຢູ່ອັນນຳຄູບາອາຈານ ອ້າຍຈົວອ້າຍເນນຄົງຈະກິນປົກກະຕິຫັ້ນນະເນາະ ເພິ່ນຈະປະມານນັ້ນແຫຼະ. ກໍເລີຍເວົ້າໃຫ້ຟັງວ່າເພິ່ນບໍ່ໄດ້ສັນ ສັນນ້ຳດື່ມບໍ່? ກໍເລີຍເຂົາເຈົ້າຖວາຍແລ້ວ ກໍເລີຍມີນ້ຳດື່ມຢູ່ ບໍ່ເປັນຫຍັງເດີ. ຄົນມີສັດທາແລ້ວເຂົາຫາອຸບາຍເອົາບຸນ ແມ່ນບໍ່? ຄັນບໍ່ມີສັດທາແລ້ວຄືວ່າແຫຼະ ເຂົາຮ້າຍເອົາຊ້ຳບາງເທື່ອ. ຄັນຊັ້ນ ສັດທາມີຈຶ່ງຄ່ອຍໃຫ້ທານໄດ້ ແມ່ນບໍ່? ທານຈຶ່ງສຳເລັດ. ສັດທາມີຈຶ່ງໄປຮັກສາສິນ, ສັດທາມີຈຶ່ງຟັງທຳ, ສັດທາມີຈຶ່ງປະຕິບັດທຳໄດ້. ຄັນມີສັດທາແລ້ວບຸນທັງຫຼາຍສຳເລັດໝົດ. ຄັນບໍ່ມີສັດທາບຸນບໍ່ສຳເລັດ. ບາງຄົນມັກອ້າງແບບນີ້ວ່າ ບໍ່ແມ່ນຂ້ອຍບໍ່ມີສັດທາ, ຂ້ອຍບໍ່ມີເງິນ ເພິ່ນວ່າ, ຂ້ອຍກໍເຮັດບໍ່ໄດ້. ຄວາມຈິງແລ້ວນີ້ນະ ການເຮັດບຸນໃຫ້ທານເປັນຕົ້ນ ມັນບໍ່ໄດ້ອາໄສແຄ່ເງິນເດ້ເນາະ ແມ່ນບໍ່? ເຂົ້ານ້ຳ ມີເຂົ້າຕິບໜຶ່ງ ແຈ່ວຖ້ວຍໜຶ່ງ ມັນກໍສາມາດເຮັດທານໄດ້ແລ້ວ ແມ່ນບໍ່? ມັນກໍສາມາດເຮັດໄດ້ແລ້ວນະ. ເຮົາກໍບໍ່ຈຳເປັນວ່າເຮົາຕ້ອງເຮັດເໝືອນກັບຄົນອື່ນທີ່ເຂົາມີເງິນເຮັດ ແມ່ນບໍ່? ຄັນຄົນມີສັດທາເຂົາກໍເຮັດ ເຂົາບໍ່ໄດ້ອ້າງເລດແບບນັ້ນ. ແມ່ອອກເຄີຍເວົ້າກັບອາດຕະມາວ່າ ອາຈານ ຂ້ານ້ອຍບໍ່ກ້າໃສ່ບາດອາຈານ. ເປັນຫຍັງ? ຂ້ານ້ອຍມີແຕ່ເຂົ້າໜຽວ. ກໍເລີຍເວົ້າໃຫ້ເຂົາເຈົ້າ ແມ່ອອກ ບໍ່ຕ້ອງຄິດແນວນັ້ນ. ເຈົ້າທານດອກໄມ້ ເຈົ້າເອົາດອກໄມ້ໃສ່, ເຈົ້າທານເຂົ້າໜຽວ ເຈົ້າກໍເອົາເຂົ້າໜຽວໃສ່, ເຈົ້າທານອາຫານກໍຈັ່ງຄ່ອຍເອົາອາຫານໃສ່, ມີອັນຫຍັງໃສ່ອັນນັ້ນແຫຼະ, ບໍ່ຕ້ອງອາຍດອກ ບໍ່ຕ້ອງຢ້ານ. ມັນບໍ່ໄດ້ແມ່ນເລື່ອງທີ່ໜ້າຕຳໜິອີ່ຫຍັງເລີຍ. ກໍເລີຍວ່າ ບໍ່ກ້າ ເພິ່ນວ່າ ບໍ່ມີອາຫານຄືເຂົາ. ມາຫຼັງໆ ເຂົາເຈົ້າກໍເຮັດເດ້. ບາງມື້ເຂົາບໍ່ທານ ເຂົາກໍໄປເດັດດອກໄມ້ມາໃສ່ບາດ. ບາງມື້ເຂົາທານ ເຂົາກໍເອົາເຂົ້າໜຽວມາໃສ່, ມື້ໃດເຂົາມີແຈ່ວມີຫຍັງ ເຂົາກໍເອົາໃສ່ຊີ້ນະ. ກະຊັ້ນມັນເປັນບຸນທັງໝົດ, ບຸນບໍ່ໄດ້ຢູ່ທີ່ແຕ່ເຂົ້າຂອງເດ້. ອາດຕະມາເລີຍເວົ້າຕະຫຼອດເລີຍວ່າ ຍາດໂຍມເອີຍ, ບຸນນີ້ນະ ມັນບໍ່ແມ່ນ ມັນບໍ່ແມ່ນເຂົ້າຂອງ ບໍ່ແມ່ນວັດຖຸອັນນັ້ນເດ້. ບຸນຂໍ້ທານນີ້ນະ ທານນີ້ຄືເຈດຕະນາໃນການສະຫຼະ. ຄັນສົມມຸດພວກແມ່ອອກນີ້ມີທຽນຈັກ 10 ຄູ່ຊະຢູ່ເຮືອນນີ້ ແຕ່ເຈດຕະນາໃນການສະຫຼະບໍ່ເກີດຂຶ້ນ ທານເກີດຂຶ້ນບໍ່? ທານກໍບໍ່ເກີດແມ່ນບໍ່? ເມື່ອມີແລ້ວເຈດຕະນາໃນການສະຫຼະເກີດຂຶ້ນ. ຕົວເຈດຕະນາໃນການສະຫຼະເປັນທານເດ້. ຄືມື້ນີ້ແຫຼະ ມີຂອງດີຫຼືບໍ່ດີກໍຕາມ ຄັນເຈດຕະນາດີ ບຸນດີ. ມີຂອງດີປານໃດກໍຕາມ ເຈດຕະນາບໍ່ດີ ບຸນບໍ່ດີ ທານບໍ່ດີເນາະ. ອັນນັ້ນພວກເຮົາກໍເລີຍຕ້ອງມາເບິ່ງນີ້ ໄອ້ທານ ກໍເລີຍເວົ້າກັບເຂົາເຈົ້າວ່າ ຍາດໂຍມ ຂອງສ່ຳໃດກໍຢ່າ ໄດ້ຂອງດີ ກໍດີ ກໍແຮ່ງດີຫັ້ນແຫຼະເນາະ ໃຈເຮົາກໍດີແມ່ນບໍ່? ໄດ້ຂອງດີ ມື້ໃດເຮົາໄດ້ຂອງບໍ່ດີຂຶ້ນມາ ເຮົາກໍຕ້ອງເຮັດໃຫ້ດີ. ເຄີຍມີເລື່ອງລາວເກີດຂຶ້ນເນາະ ໃນສະໄໝພຸດທະການ ມີເສດຖີຄົນໜຶ່ງ ລາວຊື່ວ່າອະນາຖະບິນດິກະເສດຖີ ອົງສ້າງວັດເຊຕະວັນໃຫ້ພະພຸດທະເຈົ້າຢູ່ນີ້ແຫຼະ ສະຫຼະຊັບສົມບັດ 54 ໂກດ 540 ລ້ານ. ແຕ່ວ່າມັນແພງ ເງິນສະໄໝກ່ອນຫັ້ນນະ ຄັນທຽບກັບເງິນບ້ານເຮົາຊຸມື້ນີ້ 1000 ກະຫາປະນະ ສ່ຳກັບເງິນ 7 ລ້ານບາດ. 540 ລ້ານກະຫາປະນະ ທຽບເບິ່ງດູບາດນີ້ ຄູນ 7000 ເຂົ້າໄປ ມັນແພງສ່ຳໃດເນາະ. ລວຍຫຼາຍນະ ລວຍ ລວຍ. ລາວສ້າງວັດຖວາຍແລ້ວ ສະຫຼອງວັດ ນິມົນພະເຂົ້າໄປຮັບທານຢູ່ເຮືອນລາວມື້ລະ 2000 ອົງ. ເຮົານີ້ໄດ້ຍິນຂ່າວກໍຍັງບໍ່ໄດ້ຍິນຂ່າວເນາະ ອັນພະຮອດ 2000 ອົງເນາະ. ແຕ່ສະໄໝກ່ອນພະຫຼາຍໆ ລາວນີ້ນິມົນເລີຍ ໄປສັນຢູ່ເຮືອນເຂົາໄດ້ມື້ລະ 2000 ອົງເລີຍ. ພະກໍໄປຕະຫຼອດ ລາວກໍໃຫ້ທານຕະຫຼອດ ພະບໍ່ມາລາວກໍໄປວັດ ເອົາຂອງໄປວັດຕະຫຼອດເລີຍນະ ລາວນີ້ນະ ລາວມີສັດທາເປັນພະໂສດາບັນ. ແຕ່ວ່າປາກົດວ່າເຮັດບຸນແລ້ວຖືກໂກງ. ຢ່າຄິດວ່າພວກເຮົາເຮັດດີແລ້ວຈະບໍ່ຖືກສໍ້ບໍ່ຖືກໂກງ ບໍ່ແມ່ນເດ້. ລາວໃຫ້ທານໄປແບບນີ້ແຫຼະ ມື້ໜຶ່ງຄົນຢືມເງິນ ລົງທຶນນຳກັນ ແລ້ວຢືມເງິນໄປ ໂກງລາວໄປ 18 ໂກດ. ໂອ້ ໂກງ ໂກງແທ້ໂກງວ່າ ໂກງເງິນລາວໄປຫັ້ນນະ. ສະໄໝກ່ອນເຂົາບໍ່ໄດ້ມີທະນາຄານຄືພວກເຮົາແມ່ນບໍ່ລະ? ເຂົາກໍໄປຝັງໄວ້ ຝັງໄວ້ຕາມສະຖານທີ່ຕ່າງໆ. ປາກົດວ່າແມ່ນດິນມັນເຈື່ອນແທ້ເຈື່ອນວ່າ ດິນກໍໄດ້ເຈື່ອນຂຸມຊັບລາວກ້ຽງເລີຍ. ຊັບກໍໜ້ອຍລົງບາດນີ້. ພໍຊັບໜ້ອຍລົງແລ້ວກໍ ຕົວເອງມີສັດທາເນາະ ມີໜ້ອຍກໍເຮັດຕາມໜ້ອຍນີ້ແຫຼະ ຕ້ອງເຮັດ. ອາຫານກໍເລີ່ມບໍ່ດີເດ້ບາດນີ້ເນາະ ອາຫານກໍເລີ່ມບໍ່ດີ ເຂົ້ານ້ຳຊ້ຳປາກໍເລີ່ມແບບທີ່ມັນບໍ່ດີຄືເກົ່າຫັ້ນນະ. ພະສຳມາສຳພຸດທະເຈົ້າກໍຮູ້ວ່າ ໂອ້ ເສດຖີນີ້ໃຈເລີ່ມເສຍຫາຍເດ້ນີ້ ກໍເລີຍຢາກປອບໃຈລາວ ກໍເຂົ້າໄປເຮືອນລາວບາດນີ້. ໄປຮອດລາວກໍມາກາບມາໄຫວ້ຖວາຍອາຫານຫວານຄາວຮຽບຮ້ອຍ. ພະພຸດທະເຈົ້າສັນແລ້ວກໍເລີຍຖາມທ່ານເສດຖີ ໃນເຮືອນຂອງທ່ານ ໃນຕະກຸນຂອງທ່ານກໍຍັງໃຫ້ທານປົກກະຕິບໍ່ ຄືເກົ່າບໍ່? ຖາມວ່າພະພຸດທະເຈົ້າບໍ່ຮູ້ບໍ່ ຈັ່ງຖາມ? ຮູ້ ແຕ່ວ່າຖາມເພື່ອຢາກສະແດງທຳ. ລາວກໍເລີຍຕອບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍໃຫ້ທານປົກກະຕິຄືເກົ່າເລີຍຂ້ານ້ອຍ. ໃຫ້ແກ່ພະສົງອົງຄະເຈົ້າຂ້ານ້ອຍກໍເຮັດ, ຄົນຍາກຈົນອະນາຖາມາຫາຂ້ານ້ອຍກໍໃຫ້. ແຕ່ວ່າຂອງທານຂອງຂ້ານ້ອຍບໍ່ຄືເກົ່າແລ້ວ. ເຂົ້າກໍເຂົ້າເມັດຫັກໆ, ເຂົ້າເມັດດີໆກໍຊື້ບໍ່ໄດ້ແລ້ວດຽວນີ້. ຕ້ອງຊື້ໃຫ້ມັນໄດ້ຫຼາຍທີ່ສຸດກໍຄືຊື້ເຂົ້າທີ່ຄຸນນະພາບຕ່ຳລົງວ່າຕໍ່ໄປ. ແລະອາຫານກະນ້ຳສົ້ມຜັກດອງ. ເມື່ອກ່ອນນີ້ນະ ຊີ້ນປາອີ່ຫຍັງກະຄົບ, ແຕ່ດຽວນີ້ນ້ຳສົ້ມຜັກດອງເປັນອາຫານວ່າຊັ້ນ. ຂ້ານ້ອຍ ຂອງທານຂອງຂ້ານ້ອຍບໍ່ປານີດເໝືອນເມື່ອກ່ອນແລ້ວ. ພະສຳມາສຳພຸດທະເຈົ້າກໍເລີຍເວົ້າໃຫ້ລາວ ທ່ານເສດຖີ, ທ່ານຢ່າຄິດແບບນັ້ນແມ. ທ່ານໄດ້ພະພຸດທະເຈົ້າ, ໄດ້ພະສົງສາວົກຂອງພະພຸດທະເຈົ້າມາຮັບທານຢູ່ເນືອງໆນີ້ນະ, ທ່ານຍັງບອກວ່າທານທ່ານບໍ່ປານີດໄດ້ຈັ່ງໃດ ວ່າຊັ້ນ. ອຸບາສົກ, ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ ຈະໃຫ້ຂອງປານີດກໍຕາມ, ຂອງບໍ່ປານີດກໍຕາມ, ແຕ່ຫາກເຂົາໃຫ້ດ້ວຍຄວາມບໍ່ເຄົາລົບ, ບໍ່ໃຫ້ດ້ວຍຄວາມອ່ອນນ້ອມ, ບໍ່ໃຫ້ດ້ວຍມືຂອງຕົນນະ, ໃຫ້ແຕ່ຂອງທີ່ຈະຖິ້ມຈະເສຍແລ້ວ ຫຼື ບໍ່ຮູ້ເຫດບໍ່ຮູ້ຜົນໃຫ້ທານໄປ, ເມື່ອທານນັ້ນສົ່ງຜົນ ເຂົາຈະໄປເກີດໃນທີ່ໃດໆກໍຕາມ, ເຂົາຍ່ອມມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ, ແຕ່ວ່າເຂົາຈະບໍ່ຍິນດີໃນການບໍລິໂພກໃຊ້ສອຍໄດ້. ມີເງິນມີທອງຫຼາຍກໍຈິງ, ແຕ່ບໍ່ຍິນດີໃນການບໍລິໂພກໃຊ້ສອຍ ແລະ ບໍລິວານຂອງເຂົາຈະບໍ່ງຽງຫູລົງຟັງເຂົາດ້ວຍຄວາມເຄົາລົບ. ລູກເຕົ້າ, ບຸດພັນລະຍາ, ທາດກຳມະກອນ, ຄົນຮັບໃຊ້ ບໍ່ຄ່ອຍຟັງຄວາມ. ຍ້ອນຫຍັງ? ເພາະເຂົາໃຫ້ທານດ້ວຍຄວາມບໍ່ເຄົາລົບ. ເຈົ້າຈະໃຫ້ຂອງດີປານໃດກໍຕາມ ອາຫານຫວານຄາວ ເຂົ້ານ້ຳຊ້ຳປາ ເຈົ້າ ຜ້າຜ່ອນທ່ອນສະໄບ ເຈົ້າດີຂະໜາດເລີຍແຫຼະ ລາຄາບັກແພງໆພຸ້ນແຫຼະ ແຕ່ເຈົ້າບໍ່ເຮັດດ້ວຍຄວາມເຄົາລົບອ່ອນນ້ອມ ບໍ່ໃຫ້ດ້ວຍມືຕົວເອງ ຈັ່ງຊີ້ເປັນຕົ້ນນີ້ ເມື່ອມັນສົ່ງຜົນກໍລວຍຫັ້ນແຫຼະ ແຕ່ວ່າໃຜກໍຈະບໍ່ເຄົາລົບເຈົ້າຄືກັນ. ບໍລິວານຊົນກໍບໍ່ເຄົາລົບ ເວົ້າແນວໜຶ່ງເຂົາເຮັດແນວໜຶ່ງ ເຂົາບໍ່ສົນໃນຄຳເວົ້າຂອງເຮົາເລີຍນະ ແລະ ມີເງິນມີທອງກໍບໍ່ຍິນດີໃນການໃຊ້ສອຍ ໃນການບໍລິໂພກໃຫ້ດີໆ. ອັນນີ້ເປັນໂທດຂອງການໃຫ້ທານແບບນີ້ ເພິ່ນວ່າ. ແຕ່ວ່າທ່ານເສດຖີ ບຸກຄົນບາງຄົນໃນໂລກນີ້ ໃຫ້ຂອງປານີດກໍຕາມ ຂອງບໍ່ປານີດກໍຕາມ ເຂົາໃຫ້ດ້ວຍຄວາມເຄົາລົບ ດ້ວຍຄວາມອ່ອນນ້ອມ ໃຫ້ດ້ວຍມືຕົວເອງ ບໍ່ເອົາຂອງຈະຖິ້ມຈະເສຍໄປໃຫ້ ແລະ ຮູ້ເຫດຮູ້ຜົນ ແລ້ວໃຫ້ທານ ຮູ້ວ່າໃຫ້ທານນີ້ຈະເປັນປັດໄຈແກ່ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ແລ້ວໃຫ້ໄປ. ເມື່ອທານນັ້ນສົ່ງຜົນ ເຂົາຈະໄປເກີດໃນທີ່ໃດໆກໍຕາມ ເຂົາຈະມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ ແລະ ເຂົາຈະຍິນດີໃນການບໍລິໂພກກາມະຄຸນຫ້ານັ້ນຍິ່ງໆຂຶ້ນໄປພ້ອມ. ອີກຢ່າງໜຶ່ງ ບໍລິວານຊົນຂອງເຂົາ ບໍ່ວ່າຈະເປັນບຸດ ພັນລະຍາ ທາດ ກຳມະກອນ ຄົນຮັບໃຊ້ ຍ່ອມງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດ? ເພາະເຂົາໃຫ້ທານດ້ວຍຄວາມເຄົາລົບ. ສະນັ້ນ ທານວັດຖຸຂອງເຮົານີ້ນະ ມັນຈະດີຫຼືບໍ່ດີ ໃຫ້ພວກເຮົາບໍ່ໃຫ້ໃສ່ໃຈປະເດັນນັ້ນ. ຄັນໄດ້ດີກໍແຮ່ງດີ ຄັນໄດ້ຂອງບໍ່ດີກໍບໍ່ເປັນຫຍັງ ໃຫ້ເຮັດດ້ວຍຄວາມເຄົາລົບອ່ອນນ້ອມ ໃຫ້ດ້ວຍມືຕົວເອງ ໃຫ້ເຮັດແບບນີ້ເນາະ. ເວລາມັນສົ່ງຜົນກໍຈະມັ່ງຄັ່ງລ່ຳລວຍ ແລ້ວກໍບໍລິວານຊົນກໍເຊື່ອຖ້ອຍຟັງຄຳ ຍິນດີໃນການໃຊ້ສອຍບໍລິໂພກຊັບ. ບາງຄົນລວຍໆ ແຕ່ເຮັດຕົວເອງໃຫ້ລຳບາກ ແມ່ນບໍ່? ບໍ່ຍອມບໍລິໂພກອະ. ເສດຖີບາງຄົນນະ ໂອ້ຍ ມີໄວ້ເຮັດຫຍັງບໍ່ ເງິນທອງກໍໄດ້ ມີແລ້ວບໍ່ບໍລິໂພກນີ້ນະ ສຸດທ້າຍກໍຕາຍປະຊື່ໆເນາະ ແມ່ນບໍ່? ຫຼາຍຄົນເລີຍໄດ້ຕາຍປະເງິນທອງ ສຸດທ້າຍແລ້ວກໍບໍ່ໄດ້ປະໂຫຍດຫຍັງເນາະ. ນີ້ແຫຼະ ພະພຸດທະເຈົ້າຕັດໄວ້ແບບນີ້ ພະຜູ້ມີພະພາກເຈົ້າຕັດໄວ້ແບບນີ້. ສະນັ້ນ ພວກເຮົາເວລາໃຫ້ທານແຕ່ລະເທື່ອກໍຕ້ອງເຮັດໃຈໃຫ້ດີໆເນາະ ເຮັດໃຈໃຫ້ດີໆ ໃຫ້ມັນບໍລິສຸດ ໃຫ້ມັນສະອາດ. ແຕ່ຫາກຜູ້ໃດມີສັດທາລະມັນເຮັດໄດ້ ມັນບໍ່ໄດ້ຢູ່ທີ່ເງິນ. ກໍຄົນລວຍຫຼວງຫຼາຍພາຍມາກໃນບ້ານໃນເມືອງເຮົານີ້ແມ່ນບໍ່? ແຕ່ກໍປາກົດວ່າບໍ່ຄ່ອຍໃຫ້ທານກັນ. ຖືກບໍ່ ຍາດໂຍມ? ເບິ່ງດູຄົນບ້ານນອກຄອກນາ ຄົນບ້ານໃຕ້ເມືອງເໜືອທີ່ເຂົາບໍ່ໄດ້ມີຊັບອີ່ຫຍັງ ເຂົາກໍຄືວ່າ ໂອ້ ຍົກເຂົ້າພາຈັງຫັນພາເພນໄປວັດໄປວາຕະຫຼອດຢູ່ແມ່ນບໍ່? ຍ້ອນຫຍັງຈຶ່ງເປັນແບບນັ້ນ? ເອົ້າ ຄົນມີສັດທາຕ່າງກັນເດ້. ຄັນສັດທາມັນມີມັນລະເຮັດໄດ້ ຄັນສັດທາບໍ່ມີກໍເຮັດບໍ່ໄດ້. ພະພຸດທະເຈົ້າໄດ້ບອກວ່າ ສັດທາສາທຸປະຕິດຖິຕາ ສັດທາຕັ້ງໝັ້ນດີແລ້ວ ເຮັດປະໂຫຍດທັງຫຼາຍໃຫ້ສຳເລັດໄດ້. ຢ່າວ່າແຕ່ໃຫ້ເຂົ້າໃຫ້ຂອງ ສະຫຼະຊີວິດໃຫ້ກໍຍັງໄດ້ ຄັນມີສັດທາຂຶ້ນມານະ. ອາດຕະມາຢູ່ແຖວບ້ານອາດຕະມາ ສະໄໝກ່ອນ ອາດຕະມາຍັງບໍ່ທັນເກີດດອກຕອນນັ້ນ ເຂົາເຈົ້າສະຫຼອງເຈດີພະບາດໂພນສັນຫັ້ນນະ ເຈດີພະບາດໂພນສັນ ກໍມີໂຍມຄົນໜຶ່ງຢູ່ແຖວເມືອງປາກຊັນພຸ້ນແຫຼະ ເພິ່ນກໍມາບວດ. ເບື້ອງຕົ້ນນີ້ເພິ່ນຖືຄຣິສຕຽນເນາະ ໄດ້ໄປຟັງຄູບາອາຈານເທດແລ້ວມີສັດທາ ກໍເລີຍອອກບວດ. ພໍບວດແລ້ວກໍມາຢູ່ຫັ້ນແຫຼະ ມາຢູ່ພະບາດໂພນສັນນະ ມາຊ່ອຍເພິ່ນເຮັດທາດເຈດີ ເຮັດເຈດີພະບາດໂພນສັນແລ້ວແລ້ວລະ ເຂົາເຈົ້າກໍມາບູຊາເນາະ ມາສະເຫຼີມສະຫຼອງ ເພິ່ນກໍໄປທັກສິນນຳເຂົາຈົບດີເລີຍ ແຕ່ວ່າໄປຊື້ນ້ຳມັນມາຫວດຕົວເອງ ໄປຊື້ນ້ຳມັນຫວດແລ້ວກໍຕ່ອຍກັບໄຟໃສ່ ບູຊາເລີຍ. ປ້າ ອາດຕະມາເຫຼື້ອມໃສໃນເພິ່ນຂະໜາດໃດ. ອາດຕະມາທີແລກກໍບໍ່ໄດ້ຮູ້ ໄດ້ຍິນແຕ່ປະຫວັດເພິ່ນ ມື້ຫວ່າງທ້າຍເດືອນທີ່ແລ້ວໄດ້ໄປລົມກັບພີ່ນ້ອງເພິ່ນ ເພິ່ນວ່າ ພີ່ນ້ອງຂ້ອຍນີ້ແຫຼະ ອັນຜູ້ນັ້ນຫັ້ນນະ ເພິ່ນວ່າ. ໂອ້ ນີ້ຮູ້ເຫດຮູ້ຜົນແລ້ວບັດນີ້ ພີ່ນ້ອງເພິ່ນຫັ້ນບໍ່ແມ່ນຄົນເສຍສະຕິອີ່ຫຍັງ ແຕ່ມີສັດທາ ໄດ້ຟັງທຳ ໄດ້ຟັງຄຸນຂອງພະພຸດທະເຈົ້າແລ້ວມີສັດທາ. ບໍ່ແນ່ລາວອາດຈະປາດຖະໜາພຸດທະພູມ ອາດຈະປາດຖະໜາເປັນພະພຸດທະເຈົ້າພຸ້ນແຫຼະ ໄອ້ໂຕລາວຫັ້ນນະ ລາວຈັ່ງກ້າເຮັດຂະໜາດນັ້ນ. ເພາະສະນັ້ນ ຄັນສັດທາມີແລ້ວນີ້ນະ ປະໂຫຍດທັງຫຼາຍສຳເລັດໝົດ. ຄົນຈະປາດຖະໜາເປັນພະພຸດທະເຈົ້າກໍຍ້ອນມີສັດທາ ສັ່ງສົມບາລະມີເປັນພະພຸດທະເຈົ້າໄດ້. ຄົນຈະບັນລຸອະລະຫັນທັງຫຼາຍກໍມີສັດທາ ແລະ ປາດຖະໜາການບັນລຸອະລະຫັນ ແລະ ເຮັດບຸນໃຫ້ທານ ໃຫ້ເປັນປັດໄຈແກ່ການບັນລຸອະລະຫັນນັ້ນເນາະ. ສະນັ້ນ ສັດທາຈຶ່ງເປັນສິ່ງທີ່ສຳຄັນ. ແຕ່ວ່າສັດທານີ້ມັນກໍມີໂທດຢູ່. ບໍ່ແມ່ນມັນບໍ່ດີເດ້ ສັດທານີ້ດີ, ແຕ່ສັດທາທີ່ບໍ່ປະກອບດ້ວຍປັນຍານີ້ ມັນເປັນເຫດໃຫ້ງົມງາຍ. ເຫັນບໍ່ ຄົນບາງຄົນນະ ເຫັນຕົ້ນກ້ວຍ ອອກໝາກປີກາງຕົ້ນກໍ ໂອ້ຍ ເອົາແທ້ເອົາວ່າ ໄປກາບໄປໄຫວ້ເອົາແທ້ເອົາວ່າ ມີສັດທາ ແຕ່ວ່າບໍ່ມີປັນຍາປະກອບ ແມ່ນບໍ່? ມີບໍ່ລະ ພໍ່ແມ່ອອກວ່າ ໃນບ້ານໃນເມືອງເຮົາ? ມີແທ້ມີວ່ານັ້ນແຫຼະ. ຕົ້ນໝາກລິນໝອກລິນໄມ້ອີ່ຫຍັງ ໂອ້ຍ ໄປໝົດນະ. ອາດຕະມານີ້ກໍເຄີຍ ຕອນສະໄໝກ່ອນມັກເລກຂະໜາດເດ້ ອາດຕະມານີ້ ຕີ 2 ຕີ 3 ລະໄປຂູດຕົ້ນໝາກລິນໄມ້ເດ້ ຈັບລິບສະຕິກກັບແປ້ງ ເຂົ້າແປ້ງໄປ ໄປກັບໝູ່. ມັກຫຼາຍອັນເລກນີ້ນະ ງົມງາຍຈັ່ງຊັ້ນນະ ບໍ່ຮູ້ໃຕ້ບໍ່ຮູ້ເໜືອ. ຊ່ວງໜຶ່ງອາດຕະມາເຫັນອອກໃນຂ່າວ ນຳເຟສບຸກຫັ້ນນະ ໃຫ້ເອົາເງິນໃບ 20 ພັນມາ ເອົາເຂົ້າສານເທົ່ານີ້ເມັດ ເທົ່ານັ້ນເມັດ ແລ້ວມາໃສ່ ໂອ້ຍ ເງິນຈະແລ່ນເຂົ້າວ່າຊັ້ນ. ໂອ້ຍ ຜູ້ເວົ້າກໍຍັງບໍ່ຄັນລວຍຊ້ຳນະ ອາດຕະມາຄິດເບິ່ງ ຜູ້ຄິດຂຶ້ນມາຫັ້ນນະເນາະ. ໃສ່ກະເປົາເງິນລະລວຍ ຕາຍ ຄົນລາວນີ້ມັນລະຄືທຸກແທ້ ເຮັດໃຫ້ເບິ່ງເດ້ນະເນາະ ໃຫ້ມັນລວຍໝົດບ້ານໝົດເມືອງນີ້ນະ ແມ່ນບໍ່? ໂອ້ຍ ຄັນສ່ຳເຂົ້າສານກັບເງິນໃບ 20 ພັນລະລວຍ ບໍ່ມີຄົນທຸກຈັກຄົນ ແມ່ນບໍ່ແມ່ອອກວ່າ? ເປັນຫຍັງຄືເປັນແບບນັ້ນຊັ້ນນະ? ເອົ້າ ກໍເຮົາງົມງາຍ ເຮົາມີສັດທາແລ້ວມັນບໍ່ມີປັນຍາພິຈາລະນາ ມັນກໍງົມງາຍ. ແລະໄອ້ຄົນທີ່ພ້ອມຈະເຊື່ອນີ້ກໍຊື່ພ້ອມຈະເຊື່ອເດ້ ເບິ່ງໄປແຊໃຫ້ກັນນະ ເປັນພັນເປັນໝື່ນແຊ. ບາດຄູບາອາຈານເທດແນວດີໆໃຫ້ຟັງ ງຽບກິບ ແມ່ນບໍ່? ຄົນມີສັດທາແຕ່ວ່າບໍ່ມີປັນຍາປະກອບ ມັນເປັນແບບນີ້ ແລະຫຼາຍອີກຢູ່ບ້ານເມືອງເຮົານີ້ ຫຼາຍໆ ຍາດໂຍມເອີຍ ຫຼາຍຂະໜາດເລີຍ. ອາດຕະມາຕອນບວດໃໝ່ໆ ຍາດໂຍມໄປແຕ່ທາງພີ້ແຫຼະ ໄປແຕ່ວຽງຈັນ ໄປແຕ່ທີ່ແຫຼະ ໄປຫາ ພາໄປບະໄປບົນເດ້ ພາໄປບະໄປບົນ ຢາກໄດ້ນີ້ ຢາກໄດ້ນັ້ນ ຊີ້ນະ ຢາກມີຊີວິດດີແບບນີ້ແບບນັ້ນ ລະພາໄປບະໄປບົນ ກໍພາເຂົາເຈົ້າເຮັດເດ້ເນາະ. ບາດຊຸມື້ນີ້ລະມາຄິດ ໂອ້ຍ ຄັນສ່ຳບະສ່ຳບົນ ສ່ຳເອີ້ນສ່ຳຂານເອົາຫັ້ນນະ ຄັນມັນໄດ້ລ່ຳໄດ້ລວຍແທ້ນີ້ ຄືຊິບໍ່ມີຄົນທຸກຈັກຄົນ ອັນບ້ານເມືອງເຮົານີ້ ເພາະພໍ່ແມ່ພີ່ນ້ອງປ້ອງປາຍເຮົາກໍເຮັດມາແຕ່ດຶກດຳບັນ ແມ່ນບໍ່? ບາດພວກຝຣັ່ງມັງຄ່າບໍ່ເຫັນເຂົາໄປບະໄປບົນຈັກໜ່ອຍ ລອງໂທຖາມລາວເບິ່ງເດີ ມາກ ຊັກເຄີເບີກຫັ້ນນະ ລາວເຄີຍບະອີກຈັກເທື່ອບໍ່ເນາະ? ແອລອນ ມາສ ຫັ້ນນະ ຖາມເລີຍວ່າລາວເຄີຍໄປບູຊາບວງສວງໄປບົນອີ່ຫຍັງໄວ້ບໍ່? ແຕ່ເຂົາຄືລ່ຳຄືລວຍເອົາແທ້ໆ ມັນຢູ່ທີ່ບຸນເກົ່າເດ້ ແມ່ນບໍ່? ຄັນບຸນເກົ່າດີ ປັດຈຸບັນມາປະກອບສິ່ງທີ່ເໝາະສົມ ມັນກະເປັນເຫດໃຫ້ມີໂພຄະຊັບເນາະ. ຄັນບຸນເກົ່າບໍ່ດີ ເຖິງປັດຈຸບັນປະກອບກິດຈະການງານປານໃດ ມັນກໍບໍ່ພໍຊິລ່ຳຊິລວຍຍ້ອນ ແມ່ນບໍ່? ມັນຕ້ອງຢູ່ທີ່ບຸນເກົ່ານຳນະ. ແຕ່ທີ່ນີ້ນີ້ ເຮົາໄປແກ້ໄຂບໍ່ໄດ້ເດ້ບຸນເກົ່ານີ້ ແຕ່ມື້ນີ້ຈະເກົ່າຂອງມື້ໜ້າ ແມ່ນບໍ່? ເດືອນນີ້ຈະເກົ່າຂອງເດືອນໜ້າ ປີນີ້ຈະເກົ່າຂອງປີໜ້າ ຊາດນີ້ຈະເກົ່າຂອງຊາດໜ້າ. ເຮົາກໍຟ້າວເຮັດດຽວນີ້ແຫຼະ ໃຫ້ມັນເປັນບຸນ ຄິດກໍຄິດໃຫ້ເປັນບຸນ ເວົ້າກໍເວົ້າໃຫ້ເປັນບຸນ ເຮັດກໍເຮັດໃຫ້ເປັນບຸນ ໃຫ້ມັນເປັນຖານໃນອະນາຄົດ. ຕອນນີ້ມັນຍັງບໍ່ອັນນັ້ນກໍຢ່າມັນ ແຕ່ບຸນທີ່ເຮົາເຮັດມື້ນີ້ມື້ໃໝ່ມັນຈະສົ່ງຜົນໄດ້. ເຮົາກໍເຮັດມື້ນີ້ເນາະ. ມັນບໍ່ຄືກັນແນວນີ້ແຫຼະຄົນເຮົາ ແຕ່ວ່າພວກເຮົາກໍຍັງງົມງາຍກັນຢູ່. ຍ້ອນຫຍັງ? ຍ້ອນມີສັດທານີ້ເອງ ແຕ່ວ່າປັນຍາມັນບໍ່ຄ່ອຍມີ. ໂດຍສະເພາະຄົນລາວຄົນໄທນີ້ ໂອ້ຍ ຜະລຶກຂະໜາດເລີຍ. ເຮືອຈົມຢູ່ນ້ຳ 40-50 ປີແລ້ວ ໄປດຶງຂຶ້ນມາໄດ້ ເພິ່ນໄປຈູບຫີນຈູບຊາຍນະ ກໍພາກັນໄປໄຫວ້ໄປວານເອົາແທ້ວ່າ ໂອ້ຍ ຍາດພີ່ນ້ອງເຮົາກໍໄດ້ ຄືວ່າບໍ່ຟັງສິນຟັງທຳກັນເລີຍບໍ? ກໍເລີຍຄິດໃນໃຈນະ. ແຕ່ເວົ້າບໍ່ໄດ້ເດ້ ເວົ້າເຂົາກໍດ່າໄປພ້ອມເດ້ ເຂົາບໍ່ເອົານຳເດ້ເນາະ. ຄັນວ່າເຂົາໂງ່ເຂົາງົມງາຍກໍບໍ່ໄດ້ເດ້. ເຂົາມີຄວາມເຊື່ອ ເຂົາກໍຈະບອກວ່າ ໂອ້ຍ ຄວາມເຊື່ອນີ້ຂອງໃຜຂອງລາວ ລາວວ່າ ແລ້ວແຕ່ຜູ້ທີ່ເຊື່ອ. ກໍບໍ່ຜິດດອກ ແລ້ວແຕ່ຜູ້ທີ່ເຊື່ອນະ. ກໍແນວນີ້ແຫຼະ ຈັ່ງເວົ້າໃຫ້ກັນຟັງວ່າ ຄັນວ່າມີປັນຍາພິຈາລະນາແລ້ວ ກໍຈະບໍ່ເຊື່ອອີ່ຫຍັງງ່າຍໆ. ມັນຕ້ອງມີເຫດມີຜົນ ໂດຍສະເພາະຄົນພຸດນີ້ ພຸດທະສາສະໜາສອນເຫດສອນຜົນນີ້ ສອນໃຫ້ສ້າງເຫດເພື່ອໃຫ້ໄດ້ຜົນເນາະ. ອັນນີ້ພວກເຮົາລະຢາກໄດ້ແຕ່ຜົນ ລະບໍ່ຢາກສ້າງເຫດ. ທານບໍ່ຢາກເຮັດ ຢາກຖືກແຕ່ເລກ ແມ່ນບໍ່? ແນວນັ້ນແຫຼະ ພວກເຮົາເປັນແບບນັ້ນ. ຊັ້ນເນາະ ສັດທາດີແລ້ວ ແຕ່ວ່າສັດທາທີ່ບໍ່ມີປັນຍານີ້ ມັນເປັນປັດໄຈໃຫ້ງົມງາຍນະ ເປັນປັດໄຈໃຫ້ງົມງາຍ. ພະພຸດທະເຈົ້າໄດ້ຕອບຄຳຖາມຕໍ່ໄປ. ເທວະດາຖາມວ່າ ແມ່ນຫຍັງເປັນລັດຕະນະຂອງຊົນທັງຫຼາຍ? ພະອົງກໍບອກວ່າ ປັນຍາເປັນລັດຕະນະຂອງຊົນທັງຫຼາຍ. ປັນຍານະຣານັງລັດຕະນັງ ປັນຍາເປັນລັດຕະນະຂອງຊົນທັງຫຼາຍ. ລັດຕະນະແປວ່າຫຍັງ? ລັດຕະນະ ຄັນແປຕາມສັບເພິ່ນວ່າແກ້ວ. ແກ້ວ ເຄີຍໄດ້ຍິນຄຳວ່າລັດຕະນະໄຕບໍ່? ພະລັດຕະນະໄຕກໍແກ້ວສາມປະການ. ອ້ໄຕຕົວນັ້ນນະ ມາຈາກໄຕຍະນີ້ແປວ່າສາມ, ລັດຕະນະໄຕຍະແປວ່າໝວດສາມຂອງແກ້ວ. ແກ້ວແປວ່າປະເສີດ. ຄວາມໝາຍຂອງມັນຄືປະເສີດ. ພະພຸດທະເຈົ້ານີ້ປະເສີດ, ພະທຳນີ້ປະເສີດ, ພະສົງນີ້ປະເສີດ. ພະພຸດທະເຈົ້າປະເສີດແບບໃດລະ? ພະພຸດທະເຈົ້າມາສະແດງທຳມະໃຫ້ພວກເຮົາໄດ້ຍິນໄດ້ຟັງ, ໃຫ້ເຮົາຮູ້ເຫດຮູ້ຜົນ, ລະເຫດຂອງຄວາມຊົ່ວ, ສ້າງເຫດຂອງຄວາມດີ, ປະສົບຄວາມສຸກໃນອະນາຄົດ. ນະ ພະອົງເລີຍຊື່ວ່າຜູ້ປະເສີດ. ຕ້ອງສະຫຼະເວລາສັ່ງສົມອົບຮົມບາລະມີມາຕະຫຼອດເວລາຍາວນານ, ສະຫຼະຊັບສົມບັດ ຊີວິດ ເລືອດເນື້ອ ນັບບໍ່ຖ້ວນເລີຍ. ສະເພາະຫົວທີ່ເສຍໄປຫຼາຍກວ່າໝາກພ້າວໃນໂລກນີ້. ເອົາໝາກພ້າວໃນໂລກນີ້ຈັກໜ່ວຍມານັບ ຍັງບໍ່ທໍ່ຫົວເພິ່ນເສຍສະຫຼະ ທີ່ເພິ່ນຕ້ອງຖືກຕັດຄໍໄປນີ້ ໃນສັງສາລະວັດທີ່ເພິ່ນສັ່ງສົມບາລະມີນີ້ນະ ຫຼາຍກວ່າຫັ້ນອີກ. ສະເພາະຕາທີ່ຖືກເຈາະໃຫ້ຄົນອື່ນນີ້ນະ ຫຼາຍກວ່າດາວໃນທ້ອງຟ້ານະ. ເລືອດທີ່ໄຫຼອອກຈາກລຳຄໍຂອງເພິ່ນຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ເບິ່ງດູນະ ເພິ່ນສະຫຼະມາຫັ້ນນະ ກວ່າຈະເປັນພະພຸດທະເຈົ້າອະ ເພິ່ນຈຶ່ງຊື່ວ່າເປັນຜູ້ທີ່ເລີດທີ່ສຸດໃນໂລກ, ເປັນຜູ້ປະເສີດທີ່ສຸດໃນໂລກ. ເອີ້ນເພິ່ນວ່າພຸດທະລັດຕະນະເນາະ. ພະພຸດທະເຈົ້າເປັນລັດຕະນະອັນປະເສີດ. ລັດຕະນະຈຶ່ງແປວ່າປະເສີດ. ພະທຳປະເສີດແນວໃດລະ? ເພາະບຸກຄົນຜູ້ປະພຶດປະຕິບັດຕາມແລ້ວເຊົາທຸກ. ຄຳວ່າເຊົາທຸກຄືເຊົາທຸກໃຈເນາະ, ເຊົາທຸກໃຈ. ບໍ່ມີເງິນບໍ່ມີທອງກໍບໍ່ທຸກໃຈ. ຫຼາຍໆຄົນມີເງິນມີທອງທຸກໃຈຫຼາຍບໍ່? ຫຼາຍເດ້. ເຫັນຂ່າວເຂົາເຈົ້າບໍ່? ອາດຕະມາມັກເລົ່າເລື່ອງລາວໜຶ່ງໃຫ້ຍາດໂຍມຟັງ. ມີຄອບຄົວຄອບຄົວໜຶ່ງ ພໍ່ແມ່ກໍລວຍ ລວຍ ລວຍແທ້ລວຍວ່າ ແຕ່ວ່າມີລູກຊາຍຜູ້ດຽວ. ຮັກລູກຊາຍນີ້ນະ ລ້ຽງຢ່າງດີເລີຍ. ລູກຕ້ອງຕັ້ງໃຈຮຽນໄດ໋. ຄົນມີສະຕິ ມີປັນຍາ ມີວິຊາຄວາມຮູ້ເທົ່ານັ້ນໄດ໋ ຈະເອົາໂຕລອດໄດ້ ວ່າຊັ້ນ. ກໍບັງຄັບໃຫ້ລູກນີ້ຮຽນ. ຮອດຊ່ວງນີ້ເຂົາກໍມີຊຳມົງຊຳເມີເຂົາ ໃຫ້ໄປຮຽນອີກ. ບໍ່ໃຫ້ພັກນະລູກນີ້ນະ. ຈົບປະຖົມເຂົ້າມັດທະຍົມ, ຈົບມັດທະຍົມເຂົ້າອຸດົມ, ຈົບອຸດົມກໍປະລິນຍາຕີ ປະລິນຍາໂທ ຈົນຈົບປະລິນຍາເອກ. ອາຍຸກໍ 20 ປາຍ ເກືອບ 30 ໄປແລ້ວ. ຈົບປະລິນຍາເອກຮຽບຮ້ອຍ ໄປຮັບໃບປະກາສະນີຍະບັດ ພໍ່ແມ່ກໍດີໃຈເນາະ, ລູກຮຽນດີເດ້ຊັ້ນນະ ໄດ້ກຽດນິຍົມ. ພໍສະຫຼອງຮຽບຮ້ອຍ ກັບເມືອບ້ານ ລູກກໍລະບາຍຄວາມໃນໃຈ. ລູກໄດ້ເຮັດຕາມພໍ່ແມ່ຕ້ອງການມາຕະຫຼອດເວລາຫຼາຍສິບປີມານີ້ ເພິ່ນວ່າ ບໍ່ເຄີຍຂັດໃຈພໍ່ໃຈແມ່ເລີຍ. ແຕ່ນັບຕັ້ງແຕ່ມື້ນີ້ໄປ ລູກຂໍເຮັດຕາມໃຈຕົວເອງ ເພິ່ນວ່ານະ. ຂຽນໜັງສືໄວ້ ຈັບເຊືອກມາຜູກຄໍຕາຍ. ທັງໆທີ່ລວຍອະ ມີເງິນມີທອງ ມີຊັບສົມບັດ ລົດລາງພາຫະນະ ທຸລະກິດການງານ ພໍ່ແມ່ເຮັດໄວ້ໃຫ້ ແຕ່ວ່າມັນທຸກໃຈ ມັນບໍ່ມີທຳມະ. ພວກເຮົາລ້ຽງລູກກໍຕ້ອງໄດ້ເບິ່ງເດ້ເນາະ, ລ້ຽງລູກລ້ຽງຫຍັງກໍເບິ່ງ ເຂົາສະບາຍໃຈເຂົາເຈົ້າແດ່ບໍ່? ໄອ້ສິ່ງທີ່ເຮົາມັກຫັ້ນນະ ເຂົາມັກນຳເຮົາແດ່ບໍ່? ຫຼືວ່າແນວໃດ? ຄັນການຖືກບັງຄັບໃຫ້ເຮັດສິ່ງທີ່ບໍ່ມັກນີ້ ບາງເທື່ອເຂົາອາດຈະເກງໃຈເຮົາ ແລະ ເຂົາຈະເຮັດຕາມໄດ້, ແຕ່ເຮົາເບິ່ງວ່າເຂົາມີຄວາມສຸກແດ່ບໍ່? ເພາະທຸກຄົນຕ້ອງການຄວາມສຸກ. ບາງທີເຮົາຢາກໃຫ້ລູກເຮົາເປັນເຈົ້າເປັນນາຍ ແລ້ວເຮົາຄິດວ່າເຂົາຈະມີຄວາມສຸກແມ່ນບໍ່? ບາງທີເຮົາເຮັດໃຫ້ເຂົາມີເງິນມີທອງ ມີໜ້າທີ່ການງານແລ້ວ ເຂົາຈະມີຄວາມສຸກ, ແຕ່ບາງຄົນບໍ່ແນ່. ບາງຄົນກໍອາດຈະມັກອິດສະຫຼະເນາະ, ເຮັດແບບນີ້ແລ້ວສະບາຍໃຈ, ບໍ່ບຽດບຽນບ້ານເມືອງສັງຄົມກໍພໍ. ເຮົາກໍເບິ່ງແຕ່ປະເດັນນັ້ນແຫຼະວ່າ ມັນຈະບຽດບຽນບ້ານເມືອງສັງຄົມບໍ່? ໃຫ້ອິດສະຫຼະກັບເຂົາແດ່ກໍດີເດ້, ອາດຕະມາວ່ານີ້ນະ. ບໍ່ຊັ້ນຈະເປັນແບບນີ້ແຫຼະ. ບາງເທື່ອເຂົາເຮັດຕາມ ເຮັດແບບເກັບກົດນັ້ນແຫຼະ, ມື້ໃດມັນອົດບໍ່ໄຫວ ມັນກໍເປັນແບບນີ້. ຍ້ອນຫຍັງ? ບໍ່ມີທຳມະນີ້. ຄັນເຂົາມີທຳມະແລ້ວ ເຂົາຈະໃຈບໍ່ເສຍຫາຍເດ້. ເຂົ້າໃຈຄວາມເປັນຈິງຂອງທຳມະຊາດມັນເປັນແບບໃດ. ສະນັ້ນທຳມະຈຶ່ງປະເສີດ ເພາະວ່າບຸກຄົນຜູ້ເອົາໄປປະພຶດປະຕິບັດຕາມ ຈະພົ້ນຈາກທຸກ, ພົ້ນຈາກອະບາຍທຸກນຳ, ພົ້ນຈາກທຸກໃນປັດຈຸບັນນຳ ແລະ ພົ້ນຈາກທຸກໃນວັດຕະສົງສານໄດ້ພ້ອມ. ສ່ວນພະສົງນີ້ເປັນລັດຕະນະອັນປະເສີດແນວໃດລະ? ພະສົງເປັນລັດຕະນະອັນປະເສີດ ເພາະວ່າພະສົງເປັນຜູ້ດຳເນີນໄປຕາມຫົນທາງທີ່ປະເສີດແລ້ວ, ແລ້ວບັນລຸຄຸນນະທຳອັນວິເສດແລ້ວ. ຜູ້ໃດກໍຕາມໄດ້ຖວາຍທານໃນພະສົງຜູ້ເຖິງພ້ອມດ້ວຍຄຸນງາມຄວາມດີນັ້ນ ຈະເປັນເຫດໃຫ້ມີອານິສົງຫຼາຍ. ອັນນີ້ເວົ້າເຖິງພະອະລິຍະເຈົ້າ, ບໍ່ແມ່ນພວກຄູບາອາຈານຄືພວກເຮົາທຳມະດາ, ໝາຍເຖິງພະອະລິຍະເຈົ້າເນາະ. ສະນັ້ນ ເພິ່ນເລີຍເອີ້ນວ່າລັດຕະນະ. ແຕ່ວ່າພະພຸດທະເຈົ້າບອກວ່າປັນຍາເປັນລັດຕະນະຂອງຊົນທັງຫຼາຍ. ສິ່ງທີ່ປະເສີດທີ່ສຸດຂອງຄົນຄືປັນຍາ. ຄັນຄົນບໍ່ມີປັນຍາ, ເຖິງຈະມັ່ງຄັ່ງລ່ຳລວຍກໍບໍ່ປະເສີດ, ເຖິງຈະເປັນເຈົ້າໃຫຍ່ນາຍໂຕກໍບໍ່ປະເສີດ, ຄັນບໍ່ມີປັນຍານີ້ນະ. ຄັນຄົນມີປັນຍານີ້ ເຖິງຈະເປັນຄົນຍາກຈົນອະນາຖາ ກໍຊື່ວ່າຜູ້ປະເສີດ ເພາະມີປັນຍາ. ປັນຍາເປັນສິ່ງທີ່ປະເສີດ. ປັນຍາຈຶ່ງປະເສີດກວ່າຢ່າງອື່ນເນາະ. ປັນຍາປະເສີດກວ່າຊັບ, ພະພຸດທະເຈົ້າເຄີຍຕັດໄວ້ແບບນີ້ເດ້. ເພາະບຸກຄົນຜູ້ບໍ່ມີປັນຍາຮັກສາຊັບບໍ່ໄດ້. ຄົນຕ້ອງມີປັນຍາຈຶ່ງຮັກສາຊັບໄດ້. ແຕ່ປັນຍາມີຫຼາຍແບບເນາະ, ປັນຍາທາງໂລກກັບປັນຍາທາງທຳ. ປັນຍາທາງໂລກອາດຈະມີອຸບາຍໃນການສະແຫວງຫາຊັບ, ແຕ່ວ່າບໍ່ເຂົ້າໃຈບາບບຸນຄຸນໂທດກໍມີ. ແມ່ນບໍ່? ແຕ່ປັນຍາທາງທຳນີ້ເຂົ້າໃຈບາບບຸນຄຸນໂທດ, ອາດຈະສະແຫວງຫາຊັບບໍ່ເໝືອນກັບຄົນອື່ນກໍມີ. ບາງເທື່ອນີ້ນະ ບໍ່ລ່ຳບໍ່ລວຍຄືຄົນອື່ນດອກ, ບໍ່ໄດ້ມີຊັບເໝືອນກັບຄົນອື່ນດອກ, ແຕ່ວ່າມີປັນຍາ ເຂົ້າໃຈບາບບຸນຄຸນໂທດ, ປະຄັບປະຄອງຊີວິດຂອງຕົນເອງໃຫ້ດຳເນີນໄປຕາມທຳນອງຂອງທຳໄດ້, ທຸກກະໜ້ອຍລົງເນາະ. ສະນັ້ນ ເຮົາຕ້ອງການຄວາມສຸກດອກ, ເຮົາບໍ່ໄດ້ຕ້ອງການຫຍັງດອກ. ເປັນຫຍັງເຮົາຢາກເປັນເຈົ້າໃຫຍ່ນາຍໂຕ? ເຮົາຄິດວ່າມັນຈະນຳຄວາມສຸກມາໃຫ້. ເປັນຫຍັງເຮົາຢາກມີເງິນມີທອງ? ເຮົາຄິດວ່າເງິນທອງຈະນຳຄວາມສຸກມາໃຫ້. ເປັນຫຍັງເຮົາຢາກມີລູກມີເຕົ້າຕອນແຕ່ງງານກັນແລ້ວ? ຄິດວ່າມີແລ້ວມັນຈະນຳຄວາມສຸກມາໃຫ້. ທຸກຢ່າງກໍເລີຍເຮົາຕ້ອງການຄວາມສຸກດຽວນີ້. ແຕ່ຫຼາຍໆຄົນນີ້ ຢາກໄດ້ຄວາມສຸກ ແຕ່ບໍ່ຮູ້ວ່າຄວາມສຸກມັນມາແຕ່ໃສ. ສະແຫວງຫາຈົນສຸດທ້າຍ ບາງຄົນນີ້ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ, ຂ້ອຍຕ້ອງຫາຊັບໃຫ້ໄດ້ເພື່ອຂ້ອຍມີຄວາມສຸກ. ສຸດທ້າຍໄດ້ເງິນໄດ້ທອງມາ ພໍ່ແມ່ກໍໄປຈາກແລ້ວ, ລູກເຕົ້າກໍໄປຈາກ, ຄົນທີ່ຮັກໄປຈາກເບິດແລ້ວ. ມັນຈະມີຄວາມສຸກແນວໃດບາດນີ້? ແທບຈະບໍ່ໄດ້ຄວາມສຸກເລີຍ. ສະແຫວງຫາຄວາມສຸກໄກໂຕໂພດ, ບໍ່ເຂົ້າໃຈຄວາມສຸກ. ຄວາມສຸກທີ່ແທ້ຈິງຂອງພວກເຮົານີ້ມີສ່ຳນີ້ເດີ້, ພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້. ຄັນເຮົາພໍໃຈນະ ມັນມີຄວາມສຸກແລ້ວ, ຄັນພໍໃຈນະ ແມ່ນບໍ່? ຄັນບໍ່ພໍໃຈ ໄດ້ມື້ລະຕື້ ມັນກໍບໍ່ມີຄວາມສຸກ. ເລື່ອນຊັ້ນປີລະເທື່ອກໍບໍ່ມີຄວາມສຸກ ຄັນບໍ່ພໍໃຈ ແມ່ນບໍ່? ຄັນພໍໃຈໃນສິ່ງທີ່ມີ ໂອ້ຍ ມັນສະບາຍ. ມີເຮືອນຫຼັງນ້ອຍ ພໍໃຈໃນເຮືອນຫຼັງນ້ອຍກໍສະບາຍ. ມີລົດຄັນບໍ່ງາມດອກ ກໍພໍໃຈໃນສິ່ງທີ່ມີ ມັນສະບາຍ. ບໍ່ຕ້ອງໄປແກ່ງແຍ່ງສິ່ງດີ, ບໍ່ຕ້ອງໄປເຮັດອີ່ຫຍັງທີ່ມັນເຮັດໃຫ້ຕ້ອງລຳບາກຕົນລຳບາກທ່ານຫຍັງ ແມ່ນບໍ່? ພະພຸດທະເຈົ້າເລີຍສອນເອົາໄວ້ແບບນີ້ເດ້. ສັນຕຸດຖິປະລະມັງທະນັງ, ຄວາມສັນໂດດເປັນຊັບຢ່າງຍິ່ງ ເພິ່ນວ່າ. ຄວາມສັນໂດດເປັນຊັບຢ່າງຍິ່ງແບບໃດລະ? ຄັນເຈົ້າພໍໃຈໃນສິ່ງທີ່ມີ, ຍິນດີໃນສິ່ງທີ່ໄດ້, ມັນຍິ່ງກວ່າຄົນມີຊັບອີກ. ແຕ່ບາງຄົນຫັ້ນໄດ້ມື້ລະ 100 ລ້ານ ແຕ່ມັນບໍ່ເຄີຍພໍເດ້, ມັນບໍ່ພໍຈັກເທື່ອ. ມັນຍັງສະແຫວງຫາໄປເລື້ອຍ ໄປເລື້ອຍ, ມັນກໍເລີຍເໝືອນກັບຄົນທຸກ ແມ່ນບໍ່? ເໝືອນກັບຄົນທຸກ ມັນຫິວຢູ່ຕະຫຼອດ. ເພິ່ນເລີຍມັກໃຊ້ວ່າ ເຜດໃນເມືອງຄົນ. ເຜດນີ້ມັນຫິວ, ມັນກະຫາຍ, ມັນຕ້ອງການຢູ່ຕະຫຼອດເລີຍ ເຜດນີ້ນະ. ຄັນຄົນເຮົານີ້ປ່ອຍໃຫ້ຄວາມຕ້ອງການຢູ່ຕະຫຼອດເລີຍນີ້, ມັນກໍຊິຕ່າງຫຍັງຈາກເຜດ? ແລ້ວຄວາມສຸກມັນຈະມາຈາກໃສ? ອັນຊັ້ນພວກເຮົາຕ້ອງເບິ່ງເຫັນຄວາມສຸກໃນປັດຈຸບັນນີ້ນຳ. ໄດ້ກໍເອົາ, ບໍ່ໄດ້ກໍເບິ່ງຕາມເຫດຕາມປັດໄຈຂອງມັນນັ້ນແຫຼະ. ແຕ່ບໍ່ແມ່ນ ໂອ້ຍ ຂ້ອຍບໍ່ເຮັດຫຍັງເລີຍ, ບໍ່ແມ່ນເດ້. ເຮົາກໍເຮັດສົມເຫດສົມຜົນ, ເຮັດຕາມກຳລັງຄວາມສາມາດ. ເຮົາເຮັດໄດ້ສ່ຳນີ້ເດ້. ປີນີ້ເຮັດນາ 6 ເຮັກຕາກໍພໍເຮັດໄດ້, ແຕ່ລະວັງເດີ ນ້ຳຖ້ວມນາມາ ໂອ້ຍ ໂອ້ຍເດ້ເນາະ. ຄັນມັນຖ້ວມດ້າມເຮັກຕາກໍຍັງໄຄໜ້ອຍໜຶ່ງເນາະ, ອັນນີ້ 6 ເຮັກຕາພຸ້ນນາ ພັດຊິທຸກເດ້ນີ້. ຕ້ອງຄິດໄວ້ລ່ວງໜ້າກ່ອນເດີ. ຄັນມັນນ້ຳຖ້ວມມາ ຂ້ອຍກໍຈະທຳໃຈໃຫ້ໄດ້ເດ້, ເພາະມັນເປັນທຳມະດາ, ບໍ່ມີໃຜບັງຄັບບັນຊາມັນເດ້. ຮອດຍາມນ້ຳຖ້ວມມັນກໍຖ້ວມ, ຄັນຍາມມັນແລ້ງມັນກໍແລ້ງ. ຄັນເຮົາໄດ້ວາງໃຈໄວ້ແບບນີ້ ໄດ້ກໍບໍ່ເສຍໃຈ, ບໍ່ໄດ້ກໍບໍ່ເສຍໃຈ ແມ່ນບໍ່? ຄັນຊັ້ນເຮັດໃຫ້ມີຄວາມສຸກໃນປັດຈຸບັນ, ສັນໂດດເນາະ. ເພິ່ນເລີຍໃຊ້ຄຳວ່າສັນໂດດ ແປວ່າພໍໃຈ. ເຮົາຕ້ອງການສິ່ງທີ່ພໍໃຈເທົ່ານັ້ນດຽວນີ້ນະ. ເຮັດຈັ່ງໃດໃຫ້ເຮົາພໍໃຈ? ດຽວນີ້ນີ້ເຮົາໄດ້ອັນນີ້ມາເຮົາພໍໃຈ, ແຕ່ບຶດດຽວເຮົາບໍ່ພໍໃຈແລ້ວນະ. ມັນຢາກໄດ້ອັນອື່ນຕໍ່, ອັນນີ້ແຫຼະເປັນເຫດໃຫ້ເຮົາທຸກນີ້. ເປັນເຫດໃຫ້ເຮົາທຸກ. ຄັນເຮົາພໍໃຈແລ້ວນີ້ນະ, ແມ້ແຕ່ຄູ່ຄອງກັນຄືກັນເດ້ຍາດໂຍມເອີຍ, ເປັນສາມີພັນລະຍາ ເປັນຄູ່ຄອງກັນ, ຄັນພໍໃຈໃນສິ່ງທີ່ມີທີ່ໄດ້ ມັນບໍ່ທຸກບໍ່ຜິດກັນດອກ, ຄອບຄົວບໍ່ແຕກແຍກ. ຄັນພໍໃຈໃນສິ່ງທີ່ມີ, ຄັນຕ່າງຄົນກໍຕ່າງພໍໃຈນີ້ແຫຼະ ໃນສິ່ງທີ່ເຮົາມີນີ້ແຫຼະ, ຮັກກັນແພງກັນມັນດີແລ້ວແບບນີ້, ມັນກໍບໍ່ໄປສະແຫວງຫາແນວອື່ນ. ຄັນບໍ່ໄປສະແຫວງຫາແນວອື່ນ ມັນກໍບໍ່ຕ້ອງທຸກ, ບໍ່ຕ້ອງເກີດຄວາມທະເລາະເບາະແວ້ງ, ບໍ່ຕ້ອງມີການຫຶງຫວງ, ບໍ່ຕ້ອງມີການຄອຍ ຈ້ຳຈີ້ຈ້ຳໄຊ ຄອຍບັງຄັບກັນ. ໂອ້ ຊີວິດຄອບຄົວມັນກໍມີຄວາມສຸກແມ່ນບໍ່? ສະນັ້ນຄວາມສັນໂດດຈຶ່ງເປັນສິ່ງທີ່ຄວນມີເນາະ ເປັນສິ່ງທີ່ຄວນມີ. ແຕ່ວ່າປັນຍາ ເຮົາເວົ້າເຖິງປັນຍາຕອນນີ້ ປັນຍາຄັນເກີດຂຶ້ນແລ້ວນີ້ ມັນກໍເຫັນເດ້ ໂອ້ ການເຮັດແບບນັ້ນບໍ່ຖືກ. ຄວາມສັນໂດດມັນກໍເກີດຂຶ້ນຄັນມີປັນຍາແມ່ນບໍ່? ມັນເລີຍປະເສີດກວ່າຢ່າງອື່ນເນາະ. ປັນຍາຈຶ່ງເປັນເຫດນຳທາງຊີວິດຂອງພວກເຮົາ ໃຫ້ເຮົາດຳເນີນຊີວິດໃນໂລກນີ້ກໍມີຄວາມສຸກ ລະໂລກນີ້ໄປແລ້ວກໍເຂົ້າເຖິງບ່ອນທີ່ມີຄວາມສຸກ ແລ້ວເກື້ອກູນຕໍ່ການບັນລຸມັກຜົນນິບພານນຳ. ພະພຸດທະເຈົ້າໄດ້ບອກວ່າ ປັນຍາເປັນລັດຕະນະ ເປັນສິ່ງທີ່ປະເສີດທີ່ສຸດຂອງບຸກຄົນເນາະ. ເຮັດຈັ່ງໃດປັນຍາຈຶ່ງເກີດຂຶ້ນ? ເຮົາກໍຕ້ອງເຮັດ. ການຟັງທຳເປັນເຫດໃຫ້ເກີດປັນຍາ, ການປະຕິບັດທຳເປັນເຫດໃຫ້ເກີດປັນຍາ. ເຮົາກະຍາດເວລາໃຫ້ການຟັງທຳແດ່, ຍາດເວລາໃຫ້ການປະຕິບັດທຳແດ່ ຕາມສົມຄວນ, ຕາມສະຖານະພາບຂອງພວກເຮົາເນາະ. ສຸດທ້າຍ ເທວະດາຖາມວ່າ ແມ່ນຫຍັງໂຈນເອົາໄປບໍ່ໄດ້? ພະພຸດທະເຈົ້າບອກວ່າ ປຸນຍັງໂຈເຣຫິທູຫະຣັງ, ບຸນເທົ່ານັ້ນ ເພິ່ນວ່າ ທີ່ໂຈນນຳໄປບໍ່ໄດ້. ບໍ່ມີດອກຢ່າງອື່ນທີ່ໂຈນຈະເອົາໄປບໍ່ໄດ້ນະ. ເງິນຢູ່ໃນບັນຊີເຂົາຍັງຫຼອກເອົານຳເຈົ້າໄດ້ ແມ່ນບໍ່? ອາດຕະມາຮູ້ຈັກໂຍມຫຼາຍຄົນມາຈົ່ມໃຫ້ຟັງ ເສຍໃຈວ່າຫຼົງໂອນເງິນໃຫ້ໝູ່ເປັນຕື້ໆ ເປັນ 10 ຕື້ບາງຄົນນະ. ເຊື່ອໃຈກັນ ຖືກເຂົາຫຼອກ ເປັນຈັ່ງໃດລະ? ເຈັບປວດທໍລະມານບໍ່? ໂອ້ຍ ເຈັບປວດແສນສາຫັດເດ້. ເບິ່ງແມ້ ໂຈນມັນມາໃນຮູບຮອຍ ທຸກຮູບຮອຍເລີຍ. ໂຈນບາງຄົນນີ້ມາຈີບກັນ ມາລົມກັນເປັນສາມີພັນລະຍາກັນ ແລ້ວເພື່ອຫຼອກລວງກັນ. ມີບໍ່ໂຈນແບບນີ້? ມາໃນຖານະສາມີ ໃນຖານະພັນລະຍາກໍມາ. ໂຈນບາງຈຳພວກມາໃນຄາບລູກກໍມີ. ນີ້ ຄົນໃກ້ໂຕອາດຕະມານີ້ ຖືກລູກໂກງໄປ 800 ລ້ານບາດ. ລູກຊາຍແທ້ໆນີ້ໂກງ. ເບິ່ງແມ ແມ່ອອກ ໂຈນມັນມາໃນຮູບຮອຍຂອງລູກອະ. ແມ່ແທ້ໆເດ້ນີ້ນະ ແຕ່ວ່າບໍ່ໝົດດອກຊັບລາວນະ ແຕ່ວ່າມັນໂກງໄດ້ຂະໜາດນັ້ນນະ. ເບິ່ງດູນີ້ ໂຈນນະ ເວລາມັນມາ ແມ່ນບໍ່? ບາງເທື່ອມາໃນຄົນຮັກ ຮູບຮອຍຂອງຄົນຮັກຄົນແພງກໍມີ. ເພິ່ນເລີຍບອກວ່າ ຊັບສົມບັດພາຍນອກຖືກໂກງເອົາໄດ້. ເບິ່ງດິນດອນຕອນຫຍ້າດູເນາະ ໝູ່ຢາກໄດ້ໝູ່ໄປເອົາບໍ່ຕອນນີ້? ໝູ່ຢາກໄດ້ໝູ່ກໍໄປເອົາ ແມ່ນບໍ່? ເອົາໄວ້ໃຫ້ກັນກໍໄດ້ນະ. ເວລາໝູ່ຢາກໄດ້ນີ້ນະ ໝູ່ໄປສໍ້ໂກງເອົາໂລດກໍມີ. ໄດ້ໃຫ້ຫຼາຍຄົນເລີຍເດ້. ເບິ່ງແຕ່ແມ່ນອັນຢູ່ຕາມບ້ານນອກຄອກຄະເນເນາະ ມັນບໍ່ມີໃບຕາດົງຕາດິນອີ່ຫຍັງແມ່ນບໍ່? ກໍຈັບຈອງອີ່ຫຍັງກັນ ເຮັດກິນມາເປັນສິບໆປີແລ້ວ ສຸດທ້າຍໝູ່ຢາກໄດ້ໝູ່ກໍໄປເອົາ. ນີ້ ໂຈນນະ ມັນສາມາດເຮັດໄດ້ໝົດ. ອັນສ່ຳປຸ້ນເຮືອນປຸ້ນຊານນີ້ບໍ່ຕ້ອງເວົ້າແຫຼະ ພໍອອກເປັນນາຍຕຳຫຼວດຄືຊິຮູ້ຈັກດີ. ບາງຄົນກໍໄປເປັນສິບເປັນຊາວພຸ້ນ ໂຈນນະ ໄປປຸ້ນເຮືອນຄົນນີ້ຄົນນັ້ນແມ່ນບໍ່? ມັນມີແຕ່ໂຈນເອົາໄປເບິດຊັບສົມບັດ. ບາງເທື່ອເຮືອນເຮົານີ້ນະ ມັນຍັງມາປຸ້ນເອົາຮອດເຮືອນນະ ດຽວນີ້ ເອົາໄປໄດ້ແນວໃດ ເຮືອນຕົວເອງເຮັດຂຶ້ນມາກັບມື. ມັນມີວິທີປຸ້ນຂອງມັນຢູ່. ເພິ່ນເລີຍບອກວ່າ ບຸນຈຶ່ງໂຈນນຳໄປບໍ່ໄດ້ ອັນອື່ນໂຈນນຳໄປໄດ້. ມີໂຍມແມ່ຄົນໜຶ່ງຢູ່ໃກ້ໆພໍ່ແມ່ອອກນີ້ແຫຼະ ເຮັດຫ້ອງແຖວຢູ່ໃກ້ໆພໍ່ແມ່ອອກນີ້. ປາກົດວ່າເອົາເງິນໄວ້ໃນຕູ້ເຊັບ ມີນ້ຳມັນກິດສະໜານຳ ນ້ຳມັນຫອມຫັ້ນນະ ອັນບັນຊີທີ່ດິນອີ່ຫຍັງເຕັມ. ລາວຊື້ດິນໄວ້ຫຼາຍເນາະ. ໃຄແຕ່ມື້ນັ້ນລາວບໍ່ຢູ່ເຮືອນ ລາວມັກຢູ່ເຮືອນຜູ້ດຽວ ລາວມັກນັ່ງສະມາທິໄຫວ້ພະສວດມົນລາວຫັ້ນນະ. ກໍເລີຍໄປຢູ່ນຳລູກມື້ນັ້ນນະ. ປາກົດວ່າໂຈນ ເຂົາມີກ້ອງວົງຈອນປິດນີ້ເນາະ ໂຈນຂຶ້ນມາແລ້ວວ່າ ຖືສະປາຕ້າບັກໃຫຍ່ໆມາສອງສາມຄົນ ມາງັດເຮືອນລາວເຂົ້າໄປ ເຫັນຮອດອັນຕອນນັ້ນ ແກະຕູ້ເຊັບ ແກະຕູ້ເຊັບມາປຶບ ເອົາຕັ້ງແຕ່ນ້ຳມັນຫອມກັບເງິນກັບຄຳ ຄຳກໍຫຼາຍສິບບາດເດ້ເນາະ ເອົາໄປເບິດເລີຍ. ບໍ່ເອົາຕັ້ງແຕ່ໂສະໂນດທີ່ດິນ ໃບຕາດິນບໍ່ເອົາ ຄືຊິຂາຍບໍ່ໄດ້ເນາະ. ທີນີ້ລາວກໍເບິ່ງກ້ອງວົງຈອນປິດ ລາວກໍມາເວົ້າສູ່ຟັງວ່າ ໂອ້ຍ ຄັນຂ້ານ້ອຍຢູ່ ແມ່ນຂ້ານ້ອຍຕາຍມື້ນັ້ນນະ ເພິ່ນວ່າ. ແຕ່ກໍນຳໄດ້ຢູ່ເດ້ ນຳໄດ້ຢູ່ ແຕ່ວ່າບໍ່ຢາກສູ້ອີ່ຫຍັງຕໍ່ຫັ້ນນະ ເພາະວ່າກໍຮູ້ ຟັງທຳມາແລ້ວຮູ້ວ່າມັນເປັນຍ້ອນບາບທີ່ເຮົາເຄີຍລັກຂະໂມຍສໍ້ໂກງຄົນອື່ນມາ ກໍບໍ່ມີຜູ້ໃດມາເອົາຂອງເຮົາດອກ. ຢ່າ ໃຫ້ລູກໄປຍົກເລີກເດີ. ທີແລກນີ້ກໍລູກໄປຟ້ອງເນາະ ໄປແຈ້ງຕຳຫຼວດນະ ຕຳຫຼວດກໍຕາມ ຕາມແລ້ວກໍຈັບໄດ້ ແຕ່ວ່າເງິນມັນໝົດແລ້ວ ເງິນຫັ້ນນະ ໄດ້ແຕ່ນ້ຳມັນກິດສະໜາອີ່ຫຍັງມາໜ້ອຍໜຶ່ງຊີ້ນະ ຂາຍບໍ່ໄດ້ ບໍ່ຮູ້ບ່ອນຂາຍກໍຂາຍບໍ່ໄດ້ເດ້ເນາະ. ທີນີ້ກໍເລີຍວ່າ ໂອ້ ຢ່າເຖາະລູກເອີຍ ບໍ່ເອົາເລື່ອງເອົາຄວາມເຂົາແຫຼະ. ແຕ່ວ່າໄດ້ຍິນຂ່າວວ່າຊ່ວງນັ້ນ ເດືອນໜຶ່ງປຸ້ນ 10 ປາຍເຮືອນ ປີກ່ອນໆພຸ້ນເດ້ ຢູ່ແຖວດອນໜູນນີ້ແຫຼະ. ນີ້ຄົນເອົາໄປໄດ້ເນາະ. ບາດນີ້ມາຕໍ່ມາບາດນີ້ ຫຼານເພິ່ນຈົບປະລິນຍາຢູ່ຕ່າງປະເທດ ເຂົາກໍເລີຍຊວນເພິ່ນໄປຮັບໃບປະລິນຍາຫຼານຫັ້ນນະ ເພິ່ນກໍໄປ. ພໍໄປຮອດ ເອົາ ໄປຕ່າງປະເທດມັນກໍຕ້ອງພົກເງິນໄປຫຼາຍໄດ້ຈັກໜ້ອຍເນາະ. ພໍກັບລົງມາແລ້ວວ່າລືມກະເປົາເງິນ ຍ່າງອອກມາລຸຍໆໆ ຊິຮອດອັນດ່ານຕວດແຫຼະ ຈັກແມ່ນໃຜວ່າຊັ້ນ ຮູ້ແຕ່ວ່າຢ້ານແມ່ນຄົນຈີນ ແລ່ນນຳມາແລ້ວເອົາກະເປົາມາຄ້ອງໃສ່ຄໍປຶບ ແລ້ວຍ່າງໜີ ບໍ່ເວົ້າບໍ່ວ່າຫຍັງ. ບາດຄາດມັນຊິບໍ່ເສຍແລ້ວວະ. ເວລາບຸນມັນຮັກສາໃຫ້ນີ້ນະ ໂຈນກໍເອົາໄປບໍ່ໄດ້ ບໍ່ມີໃຜໄດ້ຢາກລັກ. ລາວກໍເລີຍ ໂອ້ຍ ເຊື່ອແທ້ເຊື່ອວ່າເຂົາໄດ້ ອັນເລື່ອງນີ້ນີ້ນະ ວ່າຊັ້ນ ເພາະພໍ້ມາກັບຕົວເອງ. ທຳມະດາເຂົາຊິເອົາມາສົ່ງເນາະ ເງິນຢູ່ຫັ້ນບັກຫຼາຍໆ ເຂົາກໍເອົາໄປເລີຍຕິເບາະ ແຕ່ວ່າອັນນີ້ແລ່ນມາສົ່ງ ເວລາບຸນມັນສົ່ງຜົນ. ພະພຸດທະເຈົ້າຈຶ່ງບອກວ່າ ມີແຕ່ບຸນເດີທີ່ໂຈນມັນເອົາໄປບໍ່ໄດ້ ອັນອື່ນມັນເອົາໄປໄດ້ໝົດນະ. ເງິນໃນບັນຊີແຮ່ງຊຸມື້ນີ້ເຂົາເອີ້ນສະແກມເມີເນາະ ສະແກມເມີກໍແຮ່ງຫຼາຍໆ. ມີແມ່ອອກຜູ້ໜຶ່ງເພິ່ນມາເລົ່າສູ່ຟັງ ເພິ່ນປົກກະຕິແລ້ວເພິ່ນນັ້ນ ກາງຄືນນີ້ເພິ່ນບໍ່ຄ່ອຍລຸກ ເພິ່ນນອນຫັ້ນນະ ບໍ່ຄ່ອຍລຸກ ແລ້ວກໍບໍ່ຄ່ອຍມາເຊັກເບິ່ງໂທລະສັບ. ມື້ນັ້ນຈັກແມ່ນແນວໃດວ່າຊັ້ນ ລຸກເຂົ້າຫ້ອງນ້ຳລະ ໄດ້ຍິນສຽງຂໍ້ຄວາມດັງກິ້ງກ້ອງຂຶ້ນມາ ກໍເລີຍໄປເປີດເບິ່ງ ເອົ້າ ຄົນໂອນເງິນອອກຈາກບັນຊີຂອງຕົວເອງວ່າຊັ້ນ. ກໍຟ້າວໄປລະງັບບັນຊີເນາະ ຟ້າວໄປລະງັບບັນຊີ. ທຳມະດາແລ້ວມັນບໍ່ໄດ້ຄືນ ເຂົາໂອນອອກແລ້ວນະ ແຕ່ຂອງລາວນີ້ຍັງໄດ້ຄືນ ແລ້ວກໍຮູ້ອີກວ່າຜູ້ໃດເຮັດຫັ້ນນະ ຄົນໃກ້ໂຕ. ເຂົາຈອບເບິ່ງເທື່ອລະໂຕ ເທື່ອລະໂຕ ອັນໄປນຳກັນເລື້ອຍໆນີ້ ເບິ່ງລະຫັດບັນຊີເຮົານີ້ ເຂົາຈອບເບິ່ງເທື່ອລະ ມື້ນີ້ໂຕໜຶ່ງ ມື້ວາຍໂຕໜຶ່ງໄປ ເຂົາຈື່ເອົາ ຄົນໃກ້ໂຕນຳກັນນີ້ແຫຼະ ໄປແລ້ວກໍຍົວະກັນໂອນເງິນໂອນຫຍັງເລື້ອຍໆເນາະ ແມ່ນບໍ່? ລະວັງເດ້ ພວກເຮົາກໍໄດ້ເດ້ ເຂົາອາດຈະຈື່ເທື່ອລະໂຕ ເທື່ອລະສອງໂຕ ແຕ່ວ່າລາວບໍ່ເອົາເລື່ອງເອົາຄວາມຊື່ໆ ລາວມາເວົ້າສູ່ຟັງວ່າ ເປັນຄົນໃກ້ໂຕເຮົານີ້ເດ້ ບາດໃດແທ້ເນາະ ໂຈນນີ້ມາໃນຮູບແບບທັງຫຼາຍແບບນີ້. ສະນັ້ນ ເຮົາບໍ່ຢາກໃຫ້ໂຈນນຳຂອງເຮົາໄປໄດ້ ເຮົາກໍຕ້ອງມີບຸນ. ຄົນມີບຸນໂຈນເອົາໄປບໍ່ໄດ້ ຊັບສົມບັດຂອງຄົນມີບຸນກໍຈະບໍ່ຖືກຜູ້ໃດເອົາເນາະ. ຄັນຄົນທີ່ບໍ່ມີບຸນ ແນ່ນອນແຫຼະ ໂຈນມັນລັກຂະໂມຍໄປ ແລະ ບຸນຈະຕິດຕາມເຮົາໄປທຸກຫົນທຸກແຫ່ງນະ. ພະສຳມາສຳພຸດທະເຈົ້າໄດ້ຕັດຄາຖາສີ່ບາດນີ້ໄວ້ ຈື່ບໍ່? ສີນເຮັດໃຫ້ສຳເລັດປະໂຫຍດຈົນເຖົ້າແກ່ຊະລາ, ສັດທາຕັ້ງໝັ້ນແລ້ວເຮັດປະໂຫຍດທັງຫຼາຍໃຫ້ສຳເລັດ, ປັນຍາເປັນລັດຕະນະ ເປັນສິ່ງທີ່ປະເສີດຂອງຊົນທັງຫຼາຍ ແລະ ບຸນເທົ່ານັ້ນທີ່ໂຈນມັນລັກຂະໂມຍໄປບໍ່ໄດ້. ຄືມື້ນີ້ແຫຼະ ບຸນນີ້ມັນເກີດຂຶ້ນຢູ່ໃສ? ມັນເກີດຂຶ້ນຢູ່ໃຈຂອງພວກເຮົາເອງ ແລ້ວໃຜຈະໄປຂະໂມຍບຸນເຮົາໄປໄດ້ ແມ່ນບໍ່? ບຸນນີ້ກໍຈະຕາມເຮົາໄປ ໄດ້ໂອກາດມັນກໍສົ່ງຜົນໃຫ້ເຮົາມີຄວາມສຸກ ປະສົບຄວາມຈະເລີນເນາະ. ສະນັ້ນກໍຝາກໃຫ້ພວກເຮົາ ຄັນຮູ້ແລ້ວວ່າແນວທີ່ໂຈນເອົາໄປບໍ່ໄດ້ມັນຄືບຸນນີ້ ເຮົາກໍຕ້ອງພະຍາຍາມຄິດໃຫ້ເປັນບຸນ ເວົ້າໃຫ້ເປັນບຸນ ເຮັດໃຫ້ເປັນບຸນ. ມີໂອກາດໃຫ້ທານກໍໃຫ້ ມີໂອກາດຮັກສາສິນກໍຮັກສາ ມີໂອກາດພາວະນາກໍເຮັດ ຕາມກຳລັງຄວາມສາມາດເນາະ. ກໍຄົງຈະມີປະມານສ່ຳນີ້. ມີຄຳຖາມອັນໃດບໍ່? ມີແນວຢາກຖາມບໍ່? ມີອັນໜຶ່ງ ເພາະວ່າຈະຖືກພໍ້ກັບໂຕເອງຊະເປັນສ່ວນຫຼາຍເນາະ ແບບວ່າສິ່ງທີ່ບໍ່ແມ່ນ ແລ້ວກະສິ່ງທີ່ບໍ່ຖືກ ແລ້ວກະຄົນອື່ນເຂົາມັກມາເວົ້າໃຫ້ແບບ ຍັດຢຽດ ຍັດຢຽດ ມັນກໍຈະປະມານນັ້ນເນາະ. ແມ່ນ ແບບວ່າທັງໆທີ່ມັນບໍ່ແມ່ນນະ ມັນຄ້າຍຄືໃສ່ຮ້າຍປ້າຍສີ. ມັນເປັນຍ້ອນຫຍັງຊີ້ບໍ? ໂດຍ ກໍຄືວ່າບຸນກັມ ແນ່ນອນເນາະ ພະພຸດທະເຈົ້າຕັດໄວ້ແບບນີ້ເດ້ ພິກຂຸທັງຫຼາຍ ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາຂອງມຸສາວາດ ຍ່ອມເຮັດບຸກຄົນນັ້ນຜູ້ເກີດເປັນມະນຸດແລ້ວໃຫ້ຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ອັນນີ້ເປັນເສດສ່ຽວຂອງເຮົາເຄີຍຕົວະ ຈະຕົວະຫຼິ້ນຕົວະຫົວກໍຕາມແຕ່ໃນອະດີດຜ່ານມາ ໃນອະດີດຕະຊາດນີ້ນະ ຄັນມັນສົ່ງຜົນໜັກໆ ຄືມັນພາເຮົາໄປນະລົກໄດ້ ແຕ່ມັນສົ່ງຜົນເບົາທີ່ສຸດແລ້ວຄືເຮັດໃຫ້ເຮົາຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ເຮົາບໍ່ໄດ້ເຮັດ ເຂົາກໍວ່າເຮົາເຮັດ, ເຮົາບໍ່ໄດ້ເວົ້າ ເຂົາກໍວ່າເຮົາເວົ້າ. ບາງເທື່ອນີ້ຖືກຕິຊິນນິນທາ, ບາງເທື່ອຖືກຈອງຈຳກໍມີ, ບາງເທື່ອຖືກປັບໃໝກໍມີ, ແຕ່ບໍ່ໄດ້ເຮັດຫຍັງເລີຍ. ບາງຄົນນີ້ຖືກຂ້າຖິ້ມເລີຍ ຍ້ອນວ່າຕົວເອງເຄີຍຕົວະມາກ່ອນ. ອັນນີ້ມີສ່ວນຫຼາຍເດ້. ສະນັ້ນ ມັນເປັນແນ່ນອນ. ອາດຕະມານີ້ກໍເຄີຍເປັນຄືກັນເດ້. ມີມື້ໜຶ່ງ ມີພະອົງໜຶ່ງເພິ່ນມາຖາມອາດຕະມາເນາະ. ກ່ອນເພິ່ນຈະຖາມ ມີແມ່ອອກຜູ້ໜຶ່ງໂທມາ, ໂທມາ ອາດຕະມາກໍຮັບ. ມີຫຍັງບໍ່? ເຈົ້າກໍເປັນພະຢູ່ຫວາ ເພິ່ນວ່າ. ເອົ້າ ລາວກໍຮູ້ຢູ່ວ່າເຮົາເປັນພະ, ໂທມາລະຖາມເຮົາ ເຮົາເປັນພະບໍ່? ອາດຕະມາກໍເລີຍບອກວ່າ ຄັນອາດຕະມາບໍ່ເປັນພະ ຊິອາດຕະມາເປັນຫຍັງ? ຈັກແຫຼະ ລາວວ່າ. ກົດສາຍຖິ້ມ. ອາດຕະມາກໍມານັ່ງຄິດ ແມ່ນຫຍັງລາວຄືຖາມແນວນີ້ເນາະ? ຄິດດົນເຕີບໃດ໋. ບາດໜຶ່ງມີພະອົງໜຶ່ງມາຫາ ມາຢູ່ນຳຫັ້ນນະ. ໃຫ້ຂ້ານ້ອຍຂໍຖາມແດ່ເນາະ ວ່າຊັ້ນ. ຂ້ານ້ອຍອຶດອັ້ນຕັນໃຈມາດົນແລ້ວ. ເອົາ ຖາມຫຍັງກໍຖາມໄດ້ແມ. ອາຈານໄປລັກຈັກຫຍິບຜ້າເຂົາເຈົ້າມາຫວາ ເພິ່ນວ່າ. ເຂົາໄປກ່າວຕູວ່າເຮົານີ້ໄປລັກຈັກຫຍິບຜ້າເຂົາ. ທັງໆທີ່ອັນມື້ໄປເອົາຫັ້ນນະ ເພິ່ນນະເປັນຄົນຖວາຍຂຶ້ນມາໃສ່ ຍົກຂຶ້ນໃສ່ລົດໃຫ້ເຮົາພ້ອມ ຜູ້ໃຫ້ຫັ້ນນະ. ແຕ່ເວລາໄປເວົ້າກັບຄົນອື່ນວ່າເຮົາໄປລັກຂອງເຂົາ. ໂອ້ຍ ສົມພໍແລ້ວ ຜູ້ໃດກໍຄືວ່າເຮັດໜ້າຕາບໍ່ຄ່ອຍດີໃສ່ເຮົາຫັ້ນນະ. ບາດມາຮູ້ຕອນສຸດທ້າຍ ຖືກກ່າວຕູດ້ວຍຄວາມເວົ້າບໍ່ຈິງ. ຄິດຄຽດຢູ່ເດ້. ຄຶດໄປຄຶດມາ ໂອ້ ບໍ່ແມ່ນ. ຄັນເຮົາບໍ່ເຄີຍເວົ້າມຸສາວາດຕໍ່ຄົນອື່ນໃນອະດີດ ມັນກໍຈະບໍ່ສົ່ງຜົນແບບນີ້. ຍອມຮັບໄດ້ ກໍບໍ່ໄດ້ຄຽດໃຫ້ເຂົາເຈົ້າແລ້ວເດ້. ແຕ່ຕອນໃໝ່ໆ ມັນກໍຮູ້ສຶກຄຽດ ເປັນຫຍັງຄືໄປເວົ້າໃຫ້ເຮົາແບບນີ້ ທັງໆທີ່ຕົວເອງກໍຍົກຂຶ້ນໃສ່ລົດໃຫ້ເຮົາພ້ອມພຸ້ນນະ. ອັນນີ້ຍັງວ່າເຮົາໄປລັກຢູ່ນີ້ນະ. ແຕ່ຍອມຮັບໄດ້ ມັນກໍເບົາລົງວ່າ ມັນເປັນປົກກະຕິຂອງໂທດທີ່ເຮົາເຄີຍເຮັດເອົາໄວ້. ບໍ່ມີອີ່ຫຍັງເກີດຂຶ້ນລອຍໆ, ມັນມີເຫດສະເໝີເນາະ. ອັນຊັ້ນກໍຄືວ່າຫັ້ນແຫຼະ, ແຕ່ບໍ່ຮູ້ວ່າມັນເປັນຜົນຂອງການຕົວະໄວ້ແຕ່ມື້ໃດ. ອາດຈະອະດີດໃນຊາດນີ້ກໍໄດ້, ອະດີດໃນຊາດກ່ອນໆກໍໄດ້ທີ່ເຮົາເຄີຍຕົວະ. ມັນບໍ່ໜ້ອຍແລ້ວແຫຼະທີ່ເຮົາເຄີຍຕົວະມາ ແມ່ນບໍ່? ເວລາມັນໄດ້ໂອກາດ ມັນກໍຕ້ອງຍອມຮັບຜົນເຜັດຮ້ອນຂອງມັນເນາະ. ໜ້າຈະພໍເຂົ້າໃຈເນາະ. ສົມມຸດວ່າເຮົານີ້ນະເນາະ ເຮົາຮູ້ວ່າເຂົາເຈົ້າເຮັດຜິດນະ ແຕ່ວ່າເຮົານີ້ຊ່ວຍ ແຕ່ເຮົາບໍ່ໄດ້ໄປເຮັດນຳເຂົາ ເຮົາມີບາບນຳເຂົາເຈົ້າ. ຊ່ວຍ ຕ້ອງບອກວ່າຊ່ວຍແບບໃດເນາະ. ຖ້າຫາກວ່າເຮົາເຈດຕະນາດີວ່າ ໂອ້ ອີ່ຕົນເດ້ ເຂົາທຸກ ຢາກໃຫ້ເຂົາພົ້ນທຸກ ໂຕນີ້ມັນເປັນກະລຸນາ ມັນກໍເປັນກຸສົນ. ແຕ່ຫຼັງຈາກນັ້ນມາຫັ້ນນະ ອັນນັ້ນບໍ່ແນ່ ຫຼັງຈາກນັ້ນນະ ເຮົາເຮັດຖືກຕ້ອງບໍ່? ຫາກມັນບໍ່ຖືກຕ້ອງ ມັນກໍຕ້ອງໄປເບິ່ງວ່າມັນມີໂທດໂຕໃດອັນບໍ່ຖືກຕ້ອງຫັ້ນນະ. ໂທດໃນການຂ້າບໍ ໃນການລັກຂະໂມຍ ໃນການອີ່ຫຍັງຕ່າງໆບໍ. ຄັນມີໂຕນັ້ນມາປະກອບກໍເປັນອະກຸສົນ. ແຕ່ຖ້າຫາກເຮົາຊ່ອຍແບບບໍ່ໄດ້ມີສ່ວນເຫຼົ່ານັ້ນມາປະກອບເລີຍ ມັນກະບໍ່ມີຜົນນະ. ແຕ່ວ່າກະລຸນາທີ່ມັນເກີດຂຶ້ນ ຖ້າຫາກເຮົາຕ້ອງການໃຫ້ເຂົາພົ້ນທຸກ ມັນກໍຖືວ່າເປັນຄວາມດີຢູ່ ອັນໂຕກະລຸນາຫັ້ນໃດ໋. ແຕ່ຫຼັງຈາກນັ້ນເຮົາໄປເຮັດວິທີການໃດອີກເລື່ອງໜຶ່ງເນາະ. ເບິ່ງວິທີການຂອງເຮົາວ່າມັນເປັນອະກຸສົນບໍ່? ມັນເປັນການຜິດສິນຜິດທຳຂໍ້ໃດບໍ່ພຸ້ນ? ແມ່ນໆ ເນາະ. ບໍ່ ເຮົາກໍເບິ່ງວ່າມັນມີໂທດໃນທາງສິນທາງທຳບໍ່ຫັ້ນນະເນາະ. ຄັນວ່າເຮົາຊ່ອຍແລ້ວມັນບໍ່ມີໂທດທາງສິນທາງທຳຫຍັງ ຫຼືເກີດຈາກຄວາມກະລຸນາຂອງເຮົາ ມັນກໍເປັນແຕ່ບຸນຢ່າງດຽວ. ຄັນຖ້າຫາກເຮົາກະລຸນາຢູ່ ແຕ່ວ່າມັນກໍຜິດ ເອົາ ສົມມຸດວ່າລູກເຮົານີ້ໄປຕີຄົນອື່ນເນາະ ໄປຕີຄົນອື່ນ ຖືກຈັບຖືກກຸມຂຶ້ນມາ ເຮົາລະໄປຊ່ອຍເຂົາ ເຮັດໃຫ້ເຂົາບໍ່ມີຄວາມຜິດ ອັນນັ້ນກໍແມ່ນແລ້ວ ມັນກໍມີໂທດ ເຮັດໃຫ້ຝ່າຍໜຶ່ງທີ່ຖືກກັບກາຍເປັນຜູ້ຜິດ ຜູ້ຜິດກັບກາຍເປັນຜູ້ຖືກ. ຄັນແບບນັ້ນມັນກໍຈະມີໂທດຂໍ້ນັ້ນເນາະ. ກັບອັນນັ້ນເນາະ ອັນນັ້ນນະ ແມ່ນ ຄືແບບອັນ ຍາດຕິພີ່ນ້ອງ ຫຼືວ່າອີ່ຫຍັງ ຄືເຂົາເຈົ້າມັກມາແບ ຢາກໄດ້ຂອງເຮົາທີ່ວ່າຄ້າຍໆຄືແບບນັ້ນແຫຼະເນາະ ຈັ່ງໃດກໍປະ ຢາກໄດ້ ອັນນີ້ມັນແມ່ນເຈົ້າກຳນາຍເວນບໍ່? ກໍບໍ່ດອກ ມັນເປັນກິເລດຂອງຄົນ ກິເລດຂອງເຂົາເຈົ້າເອງເນາະ ທີ່ເຂົາຕ້ອງການຢາກໄດ້ຂອງເຮົານະ. ເພາະວ່າທຸກຢ່າງນີ້ເປັນສິ່ງທີ່ທຸກຄົນຕ້ອງການຢູ່ແລ້ວ ບໍ່ເຮົາຕ້ອງການຂອງເຂົາ ເຂົາກໍຕ້ອງການຂອງເຮົາ. ຫາກວ່າເຂົາຕ້ອງການຂອງເຮົາ ກໍເກີດຈາກກິເລດຂອງເຂົາເນາະ. ແຕ່ຫາກຂອງເຮົາເສຍຫາຍ ອັນນີ້ມັນເປັນອະກຸສົນເກົ່າຂອງເຮົາ. ຄັນຂອງເຮົາເສຍຫາຍ ຄືອາດຕະມາເວົ້າໃຫ້ຟັງນັ້ນແຫຼະ ໂທດຂອງອະທິນນາທານ ພະພຸດທະເຈົ້າບອກໄວ້ຈັ່ງຊີ້ເດ້. ພິກຂຸທັງຫຼາຍ, ອະທິນນາທານອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາຂອງອະທິນນາທານ ຍ່ອມເຮັດບຸກຄົນນັ້ນໃຫ້ເສື່ອມຈາກຊັບ. ເຫັນບໍ່, ບາງບຸກຄົນນະ ໄຟໄໝ້ຖິ້ມຊະ ແມ່ນບໍ່? ບາງຄົນກໍນ້ຳຖ້ວມຖິ້ມຊະ, ບາງຄົນກໍເຈົ້າໃຫຍ່ນາຍໂຕຮິບເອົາໄປຊະ, ຍຶດເອົາໄປຊະ, ບາງຄົນກໍໂຈນຂະໂມຍ, ບາງຄົນກໍລູກເຕົ້ານັ້ນແຫຼະລ້າງຜານໄປ. ບາງເທື່ອຊັບຢູ່ຊື່ໆກໍຫາຍ. ອັນນີ້ຕ້ອງຍອມຮັບວ່າມັນເປັນໂທດຂອງອະທິນນາທານ. ເຫັນບໍ່ ຂ່າວຫາກໍບາງອາທິດແລ້ວນີ້ເນາະ, ໄຟໄໝ້ຢູ່ຄຳມ່ວນແມ່ນບໍ່? ເຈົ້າຂອງຊັບນັ້ນກໍບໍ່ໄດ້ຄິດຈະໃຫ້ມັນໄໝ້ອີ່ຫຍັງດອກ. ຜູ້ໃດກໍບໍ່ຢາກຈະໃຫ້ມັນໄໝ້ດອກ, ແຕ່ວ່າເວລາມັນອະກຸສົນສົ່ງຜົນ ມັນກໍເປັນແບບນັ້ນ ເສຍຊັບເນາະ. ອັນເຂົາຢາກໄດ້ຂອງເຮົານັ້ນກໍເປັນກິເລດຂອງເຂົາ, ແຕ່ຖ້າຫາກຂອງເຮົາເສຍຫາຍ ກໍສະແດງວ່າອະກຸສົນຂໍ້ອະທິນນາທານມັນສົ່ງຜົນ. ມັນໄດ້ໂອກາດສົ່ງຜົນເນາະ. ອັນນີ້ກໍຕອບໃຫ້ແບບນີ້ເດີ. ຕະຫຼາດຫຼັກ ຕະຫຼາດຫຼັກ 20 ກໍໄຟໄໝ້ອີກ. ເມື່ອວານນີ້ ໂອ້ ໄຟໄໝ້ມາ. ບໍ່ມີແລ້ວເນາະ. ມັນຄາໃຈເລື່ອງຕອນແຕ່ກ່ອນເນາະ ຄືວ່າຂ້ານ້ອຍເຄີຍຖາມວ່າ ຕອນແຕ່ກ່ອນຂ້ານ້ອຍເຄີຍຖືພານະ ແລ້ວບາດນີ້ບໍ່ໄດ້ລ້ຽງເພິ່ນນະ. ແຕ່ວ່າຕອນທີ່ໄປເກີດຫັ້ນນະ ກໍຮູ້ສຶກວ່າ ໂອ້ ປານໃດຊິໄດ້ເກີດ ໄດ້ເກີດ ບໍ່ໄດ້ເກີດ ໄດ້ເກີດລະ ຕົວເອງຄິດໃນໃຈວ່າ ເອົ້າ ຂ້ອຍກັບເຈົ້າ ເຈົ້າເກັ່ງສ່ຳໃດອີ່ຫຍັງຫັ້ນນະ ແບບມັນເກີດຍາກຫັ້ນນະ. ຂ້ານ້ອຍນີ້ຄິດມາວ່າ ປ້າ ຂ້ານ້ອຍບາບ ໂອ້ ແບບຄືວ່າໃຫ້ລາວເກີດໄວໆ ໃຫ້ອອກ ໃຫ້ມັນແລ້ວອີ່ຫຍັງ ແຕ່ວ່າບໍ່ໄດ້ລ້ຽງ ຮູ້ວ່າບໍ່ໄດ້ລ້ຽງຫັ້ນນະ. ຕອນນັ້ນຂ້ານ້ອຍຮູ້ສຶກວ່າຄືເປັນບາບ. ຄັນເຮົາບໍ່ໄດ້ມີເຈດຕະນາຢາກໃຫ້ເຂົາຕາຍ ມັນບໍ່ໄດ້ເປັນບາບເດ້, ມັນບໍ່ໄດ້ເປັນບາບຂໍ້ຂ້າສັດນີ້ຈັ່ງຊີ້ນະ. ຄັນເຮົາມີເຈດຕະນາຢາກໃຫ້ເຂົາຕາຍ ອັນນີ້ມັນຈະເປັນປານາຕິບາດໄດ້ເດ້ເນາະ. ແລ້ວເຮົາບໍ່ໄດ້ມີຄວາມພະຍາຍາມໃຫ້ເຂົາຕາຍພ້ອມແມ່ນບໍ່? ມັນກໍບໍ່ໄດ້ມີ ຄັນບໍ່ໄດ້ມີຄວາມພະຍາຍາມ ບໍ່ເປັນແບບນັ້ນ. ມັນຈະມີຢູ່ຫ້າອົງປະກອບເນາະ. ໜຶ່ງ ຮູ້ວ່າເຂົາມີຊີວິດ, ສອງ ຮູ້ວ່າເຂົາມີຊີວິດ, ສາມ ມີຈິດຄິດຈະຂ້າ, ສີ່ ພະຍາຍາມຂ້າ, ຫ້າ ເຂົາຕາຍດ້ວຍຄວາມພະຍາຍາມຂອງເຮົາ. ຄັນແບບນັ້ນຈັ່ງຄ່ອຍເປັນປານາຕິບາດເນາະ. ຄັນຄິດຊື່ໆຢາກໃຫ້ເຂົາຕາຍ ແຕ່ວ່າບໍ່ໄດ້ມີຄວາມພະຍາຍາມ ກໍຍັງບໍ່ເປັນປານາຕິບາດ, ແຕ່ວ່າຄວາມຄິດແບບນັ້ນບໍ່ດີ ເປັນອະກຸສົນຊີ້ນະເນາະ. ເຂົ້າໃຈບໍ່? ເຂົ້າໃຈວ່າຈັ່ງໃດ? ເຮົາຕ້ອງໄປເບິ່ງວ່າໃຈຂອງເຮົານະ ມັນບໍ່ໄດ້ຄິດບໍ່ດີ. ຄັນໃຈບໍ່ໄດ້ຄິດບໍ່ດີ ມັນກໍຄືບໍ່ໄດ້ບາບອີ່ຫຍັງ. ແຕ່ວ່າຄືເຂົາເຈົ້າໄປທຳແທ້ງ ອັນນີ້ໂດຍຕົງແລ້ວ ອັນນີ້ນະ ຮູ້ຢູ່ວ່າເຂົາມີຊີວິດຢູ່ແລ້ວ ມີຈິດຄິດຈະຂ້າ ຢາກໃຫ້ເຂົາອອກ ໃຫ້ເຂົາຕາຍນັ້ນແຫຼະ ໝາຍຄວາມວ່າ ອັນນີ້ນີ້ເປັນປານາຕິບາດນະ ເປັນປານາຕິບາດ. ແຕ່ວ່າເປັນແລ້ວກໍແລ້ວໄປ ເຮົາບໍ່ຕ້ອງໄປໃສ່ໃຈຫຼາຍເດ້. ຄັນໄປຄິດນຳຕອນໃດ ມັນກໍບາບເກີດຂຶ້ນອີກຕອນນັ້ນ, ຄິດນຳຕອນໃດ ບາບກໍເກີດອີກຂຶ້ນ, ກໍບໍ່ຕ້ອງໄປໃສ່ໃຈມາແລ້ວ. ຄັນວ່າມັນຄິດຂຶ້ນມາ ກໍໃສ່ ບອກຕົວເອງວ່າ ເຮົາຈະເອົາເປັນອຸທາຫອນ, ຈະບໍ່ເຮັດແບບນັ້ນອີກ ແລ້ວກໍແລ້ວ. ທີ່ເຂົາຕາຍ ຄືກໍລະນີແມ່ອອກບຸດເວົ້ານີ້ ກໍເພາະອາຍຸເຂົານະ ເຂົາເຮັດມາໜ້ອຍເອງ, ມັນບໍ່ໄດ້ແມ່ນບາບຂອງພວກເຮົາ, ເປັນບາບຂອງເຂົາເອງທີ່ເຂົາເຮັດມາແລ້ວ ມັນມັກຂ້າສັດມາ. ໂທດຂອງການຂ້າສັດຂອງເຂົາກໍຕ້ອງມາບຽດບຽນກັບເຈົ້າເອງ ແລະ ເຮົານີ້ກໍອາດໄປຍິນດີໃນການຂ້າຂອງຄົນອື່ນໃນອະດີດ. ມັນກໍເລີຍຕ້ອງມາພົບພໍ້ແບບຄວາມຕາຍແບບນີ້ ທີ່ກ່ຽວຂ້ອງກັບຄົນຂອງເຮົາ, ຄົນໃກ້ຕົວເຮົາ. ແຄ່ຍິນດີຊື່ໆໄດ້ນະ ຍິນດີໃນການເຫັນໝູ່ຕາຍ. ພະພຸດທະເຈົ້າກໍຍັງເປັນເດ້ ພະພຸດທະເຈົ້າເປັນລູກຊາວປະມົງເນາະ ໄປຢູ່ໃກ້ກັບຊາວປະມົງ ຊາວປະມົງເຂົາເຮັດຫຍັງ? ເຂົາກໍລ່າປາ ຂ້າປາແມ່ນບໍ່? ເພິ່ນເຫັນເຂົາຂ້າປາ ເພິ່ນກໍຍິນດີ ດີໃຈນຳເຂົາຫັ້ນນະ. ແລ້ວບາດສຸດທ້າຍນີ້ເຈັບຫົວມົວເກົ້າ ເຈັບແອວເຈັບຫຼັງຢູ່ຫັ້ນແຫຼະ ຈົນຮອດມື້ປະລິນິບພານ. ພະພຸດທະເຈົ້າກໍໄດ້ ຂະໜາດເປັນພະພຸດທະເຈົ້າແລ້ວຍັງບໍ່ພົ້ນເດ້. ຄັນຊັ້ນເຮົາລະວັງເດ້ ເຫັນໝູ່ແທງຄໍເປັດ ເອົາເລືອດແປງແລ້ວ ດີໃຈຕົບມືນຳເຂົາ ລະວັງເດີ ພວກເຮົາກໍໄດ້ ລະວັງເນາະ. ບາບຫຼາຍບໍ່ອາຈານ? ເພາະວ່າກໍລ້ຽງຢູ່ ແຕ່ວ່າເທື່ອແຕ່ເຮົາບໍ່ເຄີຍຂ້າສັດ ເຮົາຊິບໍ່ເຊື່ອ ໄດ້ຂ້າຢູ່ ແຕ່ກໍເຮົາບໍ່ໄດ້ສົມມຸດຫຍັງ ແຕ່ວ່າຂ້ອຍລ້ຽງເຈົ້າ ເຈົ້າລ້ຽງຂ້ອຍເດີ ມັນເປັນອາຫານ. ຕອນຂ້າມັນກໍບາບ ຂ້າແບບໃດກໍບາບ ແຕ່ວ່າຄັນຂ້າດ້ວຍຄວາມໂກດແຮງ ບາບກໍຫຼາຍຂຶ້ນ. ຄັນມັນມີຄຸນຫຼາຍຂຶ້ນ ບາບກໍຫຼາຍຂຶ້ນ. ມີຄວາມພະຍາຍາມຫຼາຍຂຶ້ນ ບາບກໍຫຼາຍຂຶ້ນ. ອັນຂ້າມົດຂ້າແມງນີ້ ຄວາມພະຍາຍາມຫຼາຍຫຼືໜ້ອຍ ຕົບບາດດຽວມັນກໍຕາຍເນາະ. ຂ້າງົວຂ້າຄວາຍຂຶ້ນມາເດ ໂອ້ ມັນຕ້ອງໃຊ້ຄວາມພະຍາຍາມຫຼາຍ ອັນນີ້ຈະບາບຫຼາຍຂຶ້ນ. ຄຸນຂອງມັນກໍຫຼາຍກວ່າມົດກວ່າແມງແມ່ນບໍ່? ບາບກໍຫຼາຍຂຶ້ນຕາມລຳດັບເດ້. ເຈົ້າຂ້າດ້ວຍເຫດຜົນໃດກໍຕາມ ແຕ່ວ່າ ໂອ້ຍ ຄັນຂ້ອຍຢາກຂ້າລ້ຽງຄອບຄົວເດ້ ຂ້າແລ້ວເອົາໄປວັດໄດ້ບຸນບໍ່? ບຸນສ່ວນບຸນ ບາບສ່ວນບາບເດ້. ຕອນເຈົ້າຂ້າຫັ້ນກໍບາບ ຂ້າດ້ວຍໂທສະ ແຕ່ວ່າຕອນເຈົ້າໃຫ້ທານກໍເປັນບຸນ ຕອນເຈົ້າລ້ຽງພໍ່ລ້ຽງແມ່ ລ້ຽງລູກລ້ຽງເຕົ້າ ເຈົ້າກໍເປັນບຸນ. ມັນຄົນລະຕອນກັນ ເອົາມາປະສົມກັນບໍ່ໄດ້. ມັນມີທັງສອງຢ່າງເດ້. ແຕ່ວ່າມັນບໍ່ຄຸ້ມຫັ້ນນະ ຄັນມັນສົ່ງຜົນເຮົາໃຫ້ເຮົາໄປອະບາຍ ມັນບໍ່ຄຸ້ມເນາະ. ຄັນເປັນໄປໄດ້ກະລົດ ຄັນຍັງເລີກບໍ່ໄດ້ກະລົດ ລະ ແລ້ວຄ່ອຍເລີກເດີ. ອາຈານ ອັນນັ້ນ ຕຶກປານີ້ບາບຫຼາຍບໍ່? ໂອ້ ຖາມໃຫ້ພໍອອກເລີຍຕົວນີ້. ຄືເວົ້າເມື່ອກີ້ນີ້ແຫຼະ ໄປເບິ່ງວ່າຄວາມພະຍາຍາມຫຼາຍສ່ຳໃດ ແລະ ມັນມີຄຸນຫຼາຍສ່ຳໃດ. ຄັນເຈດຕະນາເຮົາແຮງ ເຈດຕະນາໃນການຂ້າແຮງ ຈະເປັນປະເພດໃດກໍຕາມ ກໍແນ່ນອນລະ ມັນກໍມີບາບຢູ່ແລ້ວ. ແຕ່ວ່າຄັນເຈດຕະນາເຮົາແຮງ ມັນກໍບາບແຮງ. ບາງຄົນກໍເຮັດຫຼິ້ນໆມ່ວນໆໄປ ອັນນີ້ກໍ ມັນກໍເບົາບາງລົງເດ້. ຄັນເຈດຕະນາໃນການຂ້າແຮງຂຶ້ນ ບາບໜັກຂຶ້ນ. ໃຊ້ຄວາມພະຍາຍາມຫຼາຍຂຶ້ນ ບາບກໍຫຼາຍຂຶ້ນຕາມຄວາມພະຍາຍາມນັ້ນຊີ້ນະ. ຄັນຖືກສັດມີຄຸນອີກ ເອົາໄປຖືກພະໂພທິສັດຊະ ຕາຍໄປເກີດເປັນປາ ໂອ້ຍ ຫຍຸ້ງແລ້ວ ອັນນີ້ກໍໄດ້. ເຮົາບໍ່ຮູ້ໄດ້ນີ້ວ່າພະໂພທິສັດໄປເກີດເປັນປາເນາະ. ສະໄໝກ່ອນມີເດ້ ພະພຸດທະເຈົ້າຂອງເຮົານີ້ເຄີຍສະເຫວີຍຊາດເປັນປາຄໍ່ ເປັນປາຫຍັງກໍມີເດ້. ເຮົາກໍບໍ່ແນ່ໄປຕົວນັ້ນຫັ້ນນະ. ຄັນເພິ່ນມີຄຸນຫຼາຍ ກໍຕ້ອງຍອມຮັບໄປວ່າ ຂ້າສັດມີຄຸນຫຼາຍກໍບາບຫຼາຍ. ຕ້ອງຢູ່ແບບນັ້ນເນາະ. ອັນນັ້ນ ຢາກຖາມອີກຂໍ້ໜຶ່ງແມ່ນ ຄືພໍ່ອອກເນາະ ເພິ່ນເຈັບຫົວແບບບໍ່ຮູ້ສາເຫດ ໄປໂຮງໝໍກໍບໍ່ຮູ້ ນີ້ແມ່ນກຳບໍ່? ຄວາມຈິງແລ້ວເນາະ ປະຕິເສດບໍ່ໄດ້ວ່າເລື່ອງກຳຫັ້ນນະ. ຄວາມເຈັບປວດຢ່າງໃດຢ່າງໜຶ່ງ ແມ້ແຕ່ເຮົານັ່ງຕອນນີ້ແລ້ວເຮົາເຈັບປວດນີ້ນະ ມັນກໍເປັນຜົນຂອງອະກຸສົນເນາະ. ອະກຸສົນສົ່ງຜົນຈຶ່ງເຮັດໃຫ້ເຮົາເຈັບປວດນະ. ອະກຸສົນກຳນັ້ນແຫຼະມັນສົ່ງຜົນ. ໂລກບາງຢ່າງເກີດຈາກກຳກໍມີ, ໂລກບາງຢ່າງເກີດຈາກຈິດ, ໂລກບາງຢ່າງເກີດຈາກອຸຕຸອາກາດນະ, ໂລກບາງຢ່າງເກີດຈາກອາຫານ. ອັນນີ້ແລ້ວແຕ່ເດ້. ຄັນໂລກເກີດຈາກອາຫານນີ້ ລົດອາຫານມັນກໍເຊົາ. ໂລກເກີດຈາກອຸຕຸ ເກີດຈາກອາກາດ ປ່ຽນອາກາດມັນກໍເຊົາ. ຄັນໂລກເກີດຈາກຈິດ ຄິດໃໝ່ ໃສ່ໃຈໃໝ່ ມັນກໍເຊົາໄດ້. ແຕ່ໂລກເກີດຈາກກຳນີ້ ບາງທີມັນບໍ່ມີສາເຫດເດ້. ມັນບໍ່ສະແດງສາເຫດຂອງມັນ, ແຕ່ວ່າມັນຕ້ອງເຈັບຕ້ອງປວດແບບນັ້ນ. ຄືອາດຕະມາເວົ້າພະພຸດທະເຈົ້ານັ້ນແຫຼະ, ເປັນຫຍັງຄືເຈັບຫົວລະ? ເປັນຫຍັງຄືຕອນທີ່ນັ້ນ? ກະອະກຸສົນເກົ່າມັນໄດ້ໂອກາດສົ່ງຜົນ. ປະຕິເສດບໍ່ໄດ້ຕົວນີ້ນະ, ມີຜົນທີ່ເກີດຈາກກຳເກົ່ານຳແນ່ນອນ. ແຕ່ຖາມວ່າປັດຈຸບັນນີ້ມີສ່ວນບໍ່ອາຈານ? ກໍມີຫັ້ນແຫຼະ, ຄືເຮົາມານັ່ງຕອນນີ້ແຫຼະ. ຄັນເຮົາບໍ່ນັ່ງດົນປານນີ້ ມັນກໍບໍ່ເຈັບແບບນີ້. ແມ່ນບໍ່? ແຕ່ຕອນເຈັບນີ້ກໍຕ້ອງເຂົ້າໃຈວ່າມັນເປັນຜົນຂອງອະກຸສົນ. ແຕ່ຕອນນີ້ເຮົາກຳລັງຈະເລີນກຸສົນໂດຍການຟັງທຳເປັນຕົ້ນ. ໃນຂະນະດຽວກັນ ບາບອະກຸສົນມັນກໍໄດ້ສົ່ງຜົນ ເປັນຜົນຂອງກຳນັ້ນແຫຼະເນາະ. ກະເບິ່ງບາງເທື່ອອາດຈະກ່ຽວກັບຈິດເຮົາ ເວລາເຮົາຊີຣຽສກັບວຽກງານບໍ ຫຼືວ່າອີ່ຫຍັງຢ່າງໃດຢ່າງໜຶ່ງ ມັນກະເຮັດໃຫ້ອັນນັ້ນຂຶ້ນ. ເຫັນບໍ່ ໂລກມະເຮັງ ໂລກປະສາດ ອີ່ຫຍັງຕ່າງໆ ມັນມາຈາກຄວາມຄິດເດ້ ຈາກຈິດນັ້ນແຫຼະ. ຄັນເຮົາເຮັດຈິດໃຫ້ແຊບຊື່ນເບີກບານ ມັນກະຫາຍໄດ້ຫັ້ນນະ ກະບໍ່ແນ່ຫັ້ນນະ. ເຮົາກະຈະໄປບອກວ່າເປັນຍ້ອນກຳເລີຍກະບໍ່ໄດ້ ບາງເທື່ອກະເປັນແບບອື່ນກະມີ. ໄມເກຣນເນາະ ໄມເກຣນບໍ? ແຕ່ກໍໄປກວດບໍ່ເຫັນ ແຕ່ວ່າອັນນັ້ນກໍມີອ້າຍຜູ້ໜຶ່ງຢູ່ ເພິ່ນກໍມັກເຈັບຫົວ ເພິ່ນມັກປີ້ງໄກ່ ແຕ່ກ່ອນ ມີສ່ວນ ມີສ່ວນ ເພິ່ນປີ້ງໄກ່ ແລ້ວບັດນີ້ເພິ່ນເຈັບຫົວ ຫຼືວ່າຫາກໍເຮັດບາບໃນຊາດນີ້ແຫຼະ ເປັນເລີຍຫວາ ກໍເລີຍຄິດວ່າ ເພາະວ່າເພິ່ນເລີ່ມເຈັບ. ບຸນບາບນີ້ນະ ສົ່ງຜົນໃນຊາດນີ້ເລີຍກໍມີ. ບຸນບາງປະເພດ ພະພຸດທະເຈົ້າເອີ້ນວ່າ ທິດຖະທຳມະເວທະນີຍະກຳ ກຳທີ່ສົ່ງຜົນໃນຊາດນີ້. ບຸນກໍສົ່ງຜົນໄດ້ ບາບກໍສົ່ງຜົນໄດ້. ກຳບາງຢ່າງສົ່ງຜົນໃນຊາດໜ້າ ກຳບາງຢ່າງສົ່ງຜົນໃນຊາດຕໍ່ໆໄປພຸ້ນກໍມີ. ອັນນັ້ນສົ່ງຜົນໄດ້. ກະເຮົາອາດຈະສັງເກດເຫັນເບິ່ງພວກນັກມວຍເຂົາເຈົ້າ ເຫັນບໍ່ ນັກມວຍ ທັງໆທີ່ເຂົາຮູ້ວ່າເຂົາເຈັບ ຈະເຈັບໄດ໋ ຈະແຕກ ຈະເຈັບ ຈະປວດ ແຕ່ເຂົາກໍຕ້ອງເຮັດ. ເປັນຫຍັງຄືເຂົາຕ້ອງເຮັດ? ໄອ້ກຳມັນກະຕຸ້ນ. ເຂົາເຄີຍໄປນີ້ແຫຼະ ບັງຄັບໃຫ້ເຂົາຕີໄກ່ນີ້ແຫຼະ ຫຼືເປັນພວກເຊຍມວຍອີ່ຫຍັງຊີ້ເປັນຕົ້ນນີ້ແຫຼະ ເຂົາກໍອະດີດເຂົາກັນນະ ມັກຕີປາກັດອີ່ຫຍັງພວກນີ້ ແມ່ນໝົດແຫຼະເນາະ. ເວລາມັນສົ່ງຜົນມາ ຕົວເອງກໍຢາກເຮັດ ຢາກເຮັດໃຫ້ມັນເຈັບປວດແບບນັ້ນຫັ້ນນະ. ບາງເທື່ອກໍກຳລັງຂອງຄວາມຍາກຈົນເນາະ ມັນກໍຈຳເປັນຕ້ອງໄດ້ເຮັດ ຕ້ອງຍອມເຈັບປວດ. ເປັນຫຍັງຕ້ອງເຈັບປວດລະ? ກໍອະກຸສົນສົ່ງຜົນ. ອະກຸສົນນັ້ນແຫຼະໄດ້ໂອກາດສົ່ງຜົນເນາະ. ໜ້າຈະບໍ່ມີຫຍັງແລ້ວເນາະ. ກໍພໍສົມຄວນ ກໍອະນຸໂມທະນາບຸນນຳເບິດສູ່ຄູ່ສູ່ຄົນເດີ. ຂໍໃຫ້ບຸນນີ້ເປັນປັດໄຈອຳນວຍອວຍໄຊໃຫ້ທຸກຄົນ ຈົ່ງມີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.